ະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ. ເລືອດທະຫານສາບານຕ້ອງປ້ອງກັນຊາດ, ຢືນສູ້ອົງອາດພິລາດກ້າຫານຊານໄຊ, ຮັກພື້ນແຜ່ນດິນທານິນລ້ານຊ້າງສືບໄປ, ເພື່ອລາວຄົງໄວ້ພົ້ນໄພມີສິດເສລີ. ກອງທັບແຫ່ງຊາດພະລາຊະອານາຈັກ, ສາມເຫຼົ່າປົກປັກພິທັກດ້ວຍກຽດສັກສີ, ຈັບມືໜຽວແໜ້ນຫວງແຫນແຜ່ນປະທັບພີ, ໃຜມາຮາວີຂໍພລີຊີບຢ່າງສາດສາຍ. ເລືອດທະຫານປາບມານແກ້ວແດງປຸ້ນຊາດ, ລັດທິອຸບາດພິນາດພັກລັດປາໄຊ, ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ, ໂລກຈາລຶກໄວ້ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງຄຸກຄານລົບຫຼູ່, ຕ້ານຢັນຕໍ່ສູ້ກອບ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ນັບຖືຮັກແພງທຸກໆທ່ານ. ທີ່ນັ່ງຕິດຕາມ ນັ່ງຮັບຊົມຮັບຟັງຂອງສະຖານີຂອງກອງທັບແຫ່ງຊາດ ຄືນັກລົບພິເສດຄົນຮັກຊາດຮັກແຜ່ນດິນ. ມື້ນີ້ຂ້ານ້ອຍເອງອອກມາເປັນພິທີກອນແມ່ນຄົນດຽວ, ທ່ານພູໝໍ້ກໍຕິດພາລະກິດ, ທ່ານແມ່ໂຂງເພິ່ນກໍຍັງບໍ່ທັນສິ້ນສຸດພາລະກິດຂອງເພິ່ນ. ເຖິງຈັ່ງໃດພົບກັບຂ້ານ້ອຍກໍບໍ່ເປັນຫຍັງ. ທະຫານກ້າ U1 ຫຼື U2 ຫຼືວ່າ U3 ບໍ່ຕ້ອງໃຫ້ມີເປັນຄຳຖາມ ແລະກໍບໍ່ໄດ້ຢ້ານ ບໍ່ໄດ້ກົວ ອອກມາເພື່ອຢາກໃຫ້ພີ່ນ້ອງປະຊາຊົນທັງລາວນອກລາວໃນເຂົ້າໃຈຊຶ່ງກັນແລະກັນ ວ່າເຮົາເກີດມາເປັນລາວຊາດນີ້ ເຮົາຊິເສຍຊາດເກີດ ເສຍບ້ານຝັງໃສ່ແຮ່ແຜ່ໃສ່ບືຂອງພວກເຮົານັ້ນ ມັນເປັນໄປບໍ່ໄດ້ຂ້ານ້ອຍ. ຈັ່ງໃດກໍຂໍຝາກຄວາມນີ້ໄປເຖິງພໍ່ແມ່ອ້າຍເອື້ອຍນ້ອງ ທຸກມຸມເມືອງຢູ່ໃນປະເທດລາວ ຕັ້ງແຕ່ເໜືອຮອດໃຕ້. ຫວັງຢ່າງຍິ່ງວ່າພວກທ່ານຄົງຈະເຂົ້າໃຈວ່າການອອກມາຢູ່ໃນໜ້າຈໍເປັນພິທີກອນມື້ນີ້ແມ່ນໜາມແທ່ງພູເກົ້າ ອອກມາຊີ້ເປົ້າເວົ້າຄົນດຽວກໍບໍ່ເປັນຫຍັງພີ່ນ້ອງ. ແຕ່ເຮົາເວົ້າແຕ່ຄວາມຈິງໆ, ຄວາມບໍ່ຈິງເຮົາບໍ່ອອກມາເວົ້າອອກມາວ່າ, ຄວາມທີ່ບໍ່ດີບໍ່ງາມ ເຮົາບໍ່ເອົາອອກມາວິພາກວິຈານນັກຕໍ່ສູ້ທັງໃດທັງສິ້ນ. ການອອກມານີ້ ເຮົາຈະວິພາກວິຈານແຕ່ພັກແລະລັດ, ແຕ່ ສປປ ລາວ ທີ່ວ່າມັນປຸ້ນຊາດປຸ້ນແຜ່ນດິນພຸ້ນ. ແຕ່ຄົນເຮົາຢູ່ພາຍນອກ ຫຼືວ່າພາຍໃນ ທີ່ວ່າຍັງຮັກຊາດ ຍັງຫວງແຫນຊາດນັ້ນ ເຮົາຈະບໍ່ໄປກ່າວເກີນ ແລະກະບໍ່ໄປອິດສາບຽດບຽນຊຶ່ງກັນແລະກັນ. ອັນນີ້ແມ່ນຈິດໃຈຂອງສາມເຫຼົ່າທັບທະຫານກ້າ ຄົນຮັກຊາດຮັກແຜ່ນດິນ. ກອງທັບແຫ່ງຊາດມີຄຳຂວັນວ່າ ຊາດ ສາສະໜາ ພະມະຫາກະສັດ ລັດຖະທຳມະນູນ ເທີດທູນເຖິງພະບາດສົມເດັດເຈົ້າຟ້າມະຫາຊີວິດ ລ້ານຊ້າງຮົ່ມຂາວຂອງຄົນລາວທຸກມຸມໂລກ. ຂ້ານ້ອຍຂໍກາບຮ້ອງເຖິງເຈົ້າຟ້າຊາຍ ສຸລິວົງ ສະຫວ່າງ ຜູ້ສຳເລັດລາຊະການສູງສຸດແຜ່ນດິນລາວ, ຂໍໃຫ້ທ່ານຊົງພະຈະເລີນ. ຂ້ານ້ອຍ ແລະ ຂ້ານ້ອຍຂໍຮຽນໄປເຖິງທີ່ປຶກສາກິດຕິມະສັກສູງສຸດຂອງກອງທັບແຫ່ງຊາດ ຄົນຮັກຊາດຮັກແຜ່ນດິນ. ຂ້ານ້ອຍຂໍຮຽນໄປເຖິງທ່ານນາຍພົນ ສຸດໃຈ ວົງສະຫວັນ, ທ່ານ ດຣ. ພາລີ ໄຊຍະແສງ, ຄອບຄົວຂອງທ່ານນາຍພົນ ບົວທອງ ໂພທິວົງສາ, ຄອບຄົວຂອງທ່ານນາຍພົນ ສີລັດ ພະທຳມະວົງ, ຄອບຄົວຂອງຍາເຈົ້າໄທ ນະ ຈຳປາສັກ. ຂໍໃຫ້ທຸກໆຄອບຄົວ ລູກແລະຫຼານ ບ້ານໃນເຮືອນຂອງທ່ານ ມີຄວາມສຸກກາຍສຸກໃຈ, ສຸກສິ່ງໃດຂໍໃຫ້ໄດ້ຮັບເຂົ້າມາໃນຄອບຄົວ ແລະ ເຮືອນຊານບ້ານຊ່ອງຂອງທ່ານ. ສິ່ງທີ່ໃດປະເສີດຂໍໃຫ້ເກີດຂຶ້ນໃນຄອບຄົວຂອງພວກທ່ານ. ຂໍໃຫ້ໄດ້ເປັນຮົ່ມໂພຮົ່ມໄຊ ໄມ້ທີ່ຂຽວ ເປັນຮົ່ມກັ້ງບັງຝົນຟ້າແດດຕ່າງໆ ໃຫ້ພີ່ນ້ອງປວງຊົນໄດ້ເຂົ້າຊົນຮົ່ມຊົນເງົາ. ຂໍໃຫ້ທຸກຄອບຄົວຈົ່ງມີຢູ່ມີກິນ ສະໜຸກສຸກສະບາຍ ປາສະຈາກໂລກໄພໄຂ້ເຈັບທຸກປະການດ້ວຍເທີ້ນ. ຂ້ານ້ອຍຂໍຮຽນໄປເຖິງທີ່ປຶກສານັກລົບພິເສດຂອງກອງທັບແຫ່ງຊາດ ສາມເຫຼົ່າທັບທະຫານກ້າ ຄົນຮັກຊາດຮັກແຜ່ນດິນທຸກໆທ່ານ. ຂ້ານ້ອຍຂໍຮຽນໄປເຖິງທ່ານພັນຕີ ຂຸນເມືອງບໍ່, ຍາພໍ່ທຳມະຊາດ, ຍາເຈົ້າບຸນທອນ ນະ ຈຳປາສັກ, ດອຍເອກ ເຂັມທິບ ໂອໂຊນ, ດອຍແກ້ວ ຫອມສົມບັດ, ດອຍເອກ ຄຳແດງ ນາມມະວົງ ແລະ ທ່ານພັນຕີ ຄຳຜຸຍ ສົມມາລາ, ດອຍເອກ ບຸນຈຽມ ພອນພິຈິດ, ທ່ານພູເຂົາໄຟ, ທ່ານໂອເປີເຣເຕີ 4, ດອຍເອກ ຈັນທະຄາດ ພູມີໄຊ, ຮ້ອຍຕີ ບຸນຍົງ ຫຼ້າກອງແພງ ພ້ອມດ້ວຍທ່ານສັດຈະ. ຂໍໃຫ້ທຸກໆຄອບຄົວ ລູກແລະຫຼານ ບ້ານແລະເຮືອນຂອງທ່ານ ຢູ່ເຢັນເປັນສຸກ, ສຸກສິ່ງໃດຂໍໃຫ້ໄຫຼເຂົ້າມາໃນຄອບຄົວເຮືອນຊານ. ຂໍໃຫ້ທີ່ປຶກສາທຸກໆທ່ານ ອາຍຸໝັ້ນ ແລະ ຂວັນຍືນ, ໄດ້ເປັນທີ່ປຶກສາຢູ່ໃນກອງທັບແຫ່ງຊາດ, ຄົນຮັກຊາດຮັກແຜ່ນດິນ, ນັກຮົບພິເສດນີ້ນານເທົ່າທີ່ຈະນານໄດ້ຂະນ້ອຍ. ແຕ່ຂະນ້ອຍຂໍຮຽນໄປເຖິງຫົວໜ້າເຂດທຸກເຂດ, ຫົວໜ້າໜ່ວຍ, ຫົວໜ້າຈຸ, ບໍ່ວ່າຢູ່ນອກຢູ່ໃນ, ຢູ່ທຸກມຸມເມືອງ, ຢູ່ທຸກປະເທດ ທີ່ໄດ້ເຂົ້າມາເປັນຜູ້ພິທັກສັນຕິລາດຮັບໃຊ້ຊາດດ້ວຍກັນນີ້ ກໍຂໍໃຫ້ໝັ້ນຄົງທະນົງແກ່ນດ້ວຍກັນ, ຂໍໃຫ້ບໍລິສຸດຜຸດຜ່ອງ, ຂໍໃຫ້ຂາວສະອາດ, ຍາດເອົາອຳນາດອະທິປະໄຕນີ້ເຂົ້າໃຫ້ປະຊາຊົນຄົນລາວເຮົາທຸກໆຄອບຄົວດ້ວຍເທີ້ນ. ໃນລາຍການມື້ນີ້ ຂ້ານ້ອຍອອກມານັ່ງໃນໜ້າຈໍເປັນພິທີກອນ ເພື່ອຢາກອອກມາແຈ້ງຂ່າວກັບພີ່ນ້ອງ. ມັນມີໜຶ່ງ ເລື່ອງປຸ້ນແຜ່ນດິນລາວ, ສອງ ຄືພະຍາດໄວຣັສໂຄໂຣນາ ທີ່ວ່າເກີດຂຶ້ນມາໃນລາວ ຕັ້ງແຕ່ເດືອນ 10 ວັນທີ 27 ທີ່ຄົນລາວໄດ້ຕາຍຢູ່ແຖວຕະຫຼາດກວາງຊີ ແຖວອັນນ່າ ແມ່ນລະ ຕະຫຼາດກວາງຊີນະ ແລະ ຫຼົງໄຫຼໃຝ່ຝັນເຂົ້າມາ ຮົ່ວໄຫຼເຂົ້າມາໃນປະເທດລາວ ທຸກໃນປະເທດ ຕັ້ງແຕ່ເດືອນ 10 2019 ຈົນເຖິງປັດຈຸບັນນີ້ ຈຶ່ງອອກມາເອິກກະເລີກ ຄົນຕາຍຢ່າງມະຫາສານຢ່າງມາກມາຍ. ແຕ່ລັດຖະບານບໍ່ອອກມາແກ້ໄຂ, ລັດຖະບານບໍ່ອອກມາຢຽວຢາ, ລັດຖະບານບໍ່ອອກມາເບິ່ງພີ່ປ້ານ້າອາປະຊາຊົນ. ລັດຖະບານບອກວ່າຄົນທີ່ເປັນພະຍາດໂຄໂຣນານັ້ນ ຕ້ອງມີອາຍຸ 80-90 ຂຶ້ນໄປ ພະຍາດອັນນີ້ຈັ່ງຄ່ອຍຕິດ, ແຕ່ຄົນອາຍຸນ້ອຍໆນີ້ ພະຍາດນີ້ຈະບໍ່ຕິດ. ແຕ່ວ່າຄົນນ້ອຍ ຫຼື ໃຫຍ່ຕາຍຢູ່ໃນປະເທດລາວ ປັດຈຸບັນນີ້ ມັນຢ່າງມາກມາຍມະຫາສານ. ແຕ່ຖືກລູກໃຜຫຼານໃຜກໍບໍ່ດີບໍ່ງາມ, ຖືກພໍ່ແມ່ໃຜກໍບໍ່ດີບໍ່ງາມ. ທຸກຄົນເກີດມາກໍບໍ່ຢາກຈະຕາຍ, ແຕ່ພະຍາດອັນນີ້ມາທຳລາຍແລ້ວ, ລັດຖະບານບໍ່ມີຄວາມປ້ອງກັນ ແລະ ບໍ່ມີແມສທີ່ເອົາງຸ້ມດັງໃຫ້ປະຊາຊົນ, ບໍ່ມີເລີຍ. ແຕ່ຄົນລາວໄປຮຽນຢູ່ປະເທດ, ສົ່ງໄປຮຽນຢູ່ປະເທດຈີນມາກມາຍ, ບໍ່ໄດ້ເອົາກັບມາເລີຍ, ປ່ອຍເຂົາຕາຍຢູ່ພຸ້ນ ພີ່ນ້ອງ. ອັນນີ້ລະລັດຖະບານທີ່ວ່າໂງ່ເງົາເຕົ້າຕຸ່ນ, ລັດຖະບານທີ່ວ່າຂ້າເຈົ້າເອົາຂອງ, ລັດຖະບານທີ່ວ່າປຸ້ນພີ່ປຸ້ນນ້ອງ. ພາສີຕ່າງໆທຳລາຍ ແມ້ແຕ່ຖະໜົນຫົນທາງ ຕັ້ງແຕ່ອັນນ່າ ໂຮງໝໍໂຮງຮຽນທຳລາຍກັນໝົດ. ແມ່ນ ສປປ ລາວ ປັດຈຸບັນນີ້. ເປັນຫຍັງຂ້າພະເຈົ້າຈຶ່ງເອີ້ນວ່າທຳລາຍ? ຄວາມໝາຍຂອງທຳລາຍນີ້ ໂຮງໝໍ ແທນທີ່ວ່າຊິເຮັດໃຫ້ມັນດີ ທຳລາຍຖິ້ມ. ໂຮງຮຽນ ແທນທີ່ເຮັດໃຫ້ມັນດີມັນງາມ ສ້ອມແຊມເພີ່ມເຕີມ ທຳລາຍຖິ້ມ ແລະ ມ້າງໄປເລື້ອຍໆ ມ້າງໄປເລື້ອຍໆ ຈົນກາຍເປັນຕູບ. ເຮືອນປະຊາຊົນທຸກຫຼັງຄາເຮືອນ ພີ່ນ້ອງ ບໍ່ວ່າເຂດໃດ ຂໍໃຫ້ຕາມໄປເບິ່ງໂລດ, ບໍ່ວ່າຢູ່ນອກຢູ່ໃນ ແດງຈຶ່ງຄືງ ພີ່ນ້ອງ. ຮັບສາຍໄວ້ເນາະ. ສະບາຍດີທ່ານ. ສະບາຍດີທ່ານຄຳແພງ. ໂອ້ ສະບາຍດີທ່ານແມ່ຂອງ. ສະບາຍດີ ສະບາຍດີ. ຂໍທັກທາຍສະບາຍດີພໍ່ແມ່ພີ່ນ້ອງຊາວລາວຢູ່ທົ່ວທຸກມຸມໂລກ, ພີ່ນ້ອງຊາວລາວທີ່ຮັກຊາດ ຮັກປະຊາທິປະໄຕ ຫ່ວງໃຍບ້ານເມືອງ. ແລະ ຂໍສະບາຍດີນຳພໍ່ແມ່ພີ່ນ້ອງທັງລາວ ພີ່ນ້ອງທັງລາວໃນ ແລະ ລາວນອກ. ໂອເຄ ສະບາຍດີ. ກ່ອນຈະເຂົ້າລາຍການ ຂ້າພະເຈົ້າຈະຂໍອະນຸຍາດ ຂໍສະແດງຄວາມນັບຖືມາຍັງຜູ້ຫຼັກຜູ້ໃຫຍ່ ຄືພະນະທ່ານ ນາຍພົນ ສຸດໃຈ ວົງສະຫວັນ ເປັນທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ, ທ່ານ ດຣ. ຟາເລ, ທ່ານ ບກ ດຣ. ຟາເລ ແລະ ຄອບຄົວ, ທ່ານ ສັດຈະ ແລະ ຄອບຄົວ ແລະ ທາງຜູ້ຫຼັກຜູ້ໃຫຍ່ເພິ່ນ ຍາເຈົ້າໄທ ຍາເຈົ້າທອນ ນະ ຈຳປາສັກ ທີ່ປະເທດຝຣັ່ງເສດ. ແລະ ຄອບຄົວຂອງພະອາຈານ ບົວທອງ ໂພທິວົງສາ ແລະ ຄອບຄົວຂອງພະອາຈານ ສີລັກ ປະທຳມະວົງ ແລະ ທ່ານພູເຂົາໄຟ ແລະ ທ່ານທີ່ປຶກສາທຸກໆທ່ານ ເປັນຕົ້ນວ່າ ຍາພໍ່ທຳມະຊາດ ຍາພໍ່ລຸງບໍ່ ທ່ານຂຸນລຸງບໍ່ ພັນຕຣີຂຸນລຸງບໍ່ ແລະ ຍາຍຄຳແດງ ນາມະວົງ ທ່ານຮ້ອຍເອກ ຈັນທະຄາດ ພູມີໄຊ ແລະ ຍາທ່ານພະລັນເມືອງ ພູຊຽງແຮ ແລະ ທ່ານອິນແປງ ດຳລົງເນາະ ທ່ານຮ້ອຍເອກ ອິນແປງ ດຳລົງ ທ່ານຈັນທະຄາດ ພູມີໄຊ ທ່ານຮ້ອຍເອກ ເກມ ພົນພິຈິດ ຮ້ອຍເອກ ແກ້ວ ຫອມສົມບັດ ຫຼາຍໆທ່ານ ທາງເທນເນຊີກໍມີທ່ານ ມີດຳ ພາສະນັນ ຮ້ອຍເອກ ມີດຳ ພາສະນັນ ພ້ອມດ້ວຍສະມາຊິກທຸກໆທ່ານ ຍາເອື້ອຍຈຳປີ ຍາຈຳປີ ຍາເອື້ອຍບຸນປັນ ຍາເອື້ອຍບົດຈັນ ທ່ານຕີ ທ່ານລູ ທ່ານນ້ອຍ ທຸກໆທ່ານ ສະມາຊິກຂອງສາມທະຫານກ້າເດີ ຂ້ານ້ອຍເດີ ແລ້ວກໍທ່ານ ສ່ວນທາງທ່ານມິນິໂຊຕາກໍມີທ່ານ ຕາປົນ ທັກແກ້ວ ຍາພໍ່ເຫຼືອມ ແລະ ຍາເມ ແລະ ຄອບຄົວທຸກໆຄົນ ຂ້ານ້ອຍເດີ ແລ້ວກໍທ່ານ ທາງນິວຢອກຊີກໍມີທ່ານ ເຄເຄ ຍາຍຄຳສອນ ຫຼືວ່າ ສິງສາມຫຼ່ຽມ ລາວບ່າວຄູ່ຊາດຂອງເຮົານະ ທຸກໆທ່ານ ທຸກໆຄົນ ແລະ ທາງດາລັດ ເທັກຊັສ ຟອດເວີດ ກໍມີທ່ານບຸນ ແລະ ຍານາງ ຢູ່ບ້ານປສອງ ແລະ ທ່ານບຸນພ້ອມດ້ວຍຄອບຄົວ ທຸກໆທ່ານ ແລ້ວກໍທາງເທັກຊັສເຮົາກໍມີທ່ານ ດຣ. ເຈມ ແກ້ວຈຳປາ ພ້ອມດ້ວຍສະມາຊິກທຸກໆທ່ານເດີ ຂໍສະແດງຄວາມຮັກແພງອັນນັບຖື ແລະ ເຄົາລົບມາຍັງທຸກໆທ່ານ ທັງທະຫານກ້າຂອງເຮົາ ທຸກໆເມືອງ ທຸກໆໜ່ວຍ ທຸກໆລັດ ທຸກໆຄອບຄົວເດີ ຢູ່ດີມີແຮງ ຍາພໍ່ ພໍ່ລາ ລຸງຊີ ຫຼາຍໆທ່ານ ແລ້ວກະຂໍຈະເຂົ້າເພີ່ມເຕີມທ່ານໜອງແທງເລັກໆນ້ອຍໆເນາະ ກ່ຽວກັບທ່ານໜອງແທງໄດ້ຖະແຫຼງມາ ກະຫຼາຍໆຢ່າງ ກ່ຽວກັບໄວຫຼອກໄວລັດແດ່ນັ້ນກະແມ່ນ ທາງປະເທດລາວນັ້ນ ເຂົາເຈົ້າກະປິດບັງຄວາມລັບດ້ານການເສຍຫາຍ ຫຼືວ່າການຕິດຕໍ່ໂລກໄວຣັສນີ້ ກະເປັນໂລກຮ້າຍແຮງເນາະ ພີ່ນ້ອງເນາະ ທົ່ວໂລກ ກະດຽວນີ້ກະຍັງເປັນຂ່າວດັງທີ່ສຸດ ຢ້ານກົວ ແຕ່ວ່າທາງປະເທດລາວນີ້ເພິ່ນກະປິດຂ່າວ ຄືກັບປະເທດຈີນກະປິດຄືກັນ ຫຼາຍແຕ່ວ່າໜ້ອຍ ປະເທດຈີນນັ້ນ ທີ່ຈິງແລ້ວຂ່າວໂຕນີ້ມັນກະປິດບັງກະບໍ່ໄດ້ດອກ ແຕ່ວ່າມັນກະເສຍດາຍ ແຕ່ວ່າອີ່ຕົນພວກພີ່ໆນ້ອງໆ ພີ່ນ້ອງຊາວລາວເຮົາ ລູກຫຼານຊາວລາວເຮົາຢູ່ໃນປະເທດນັ້ນ ກະບໍ່ໄດ້ຮັບຂ່າວຄາວ ກະບໍ່ມີຢາ ຍົກຢາອີ່ຫຍັງຕ່າງໆ ແລ້ວກະເມື່ອມັນຕິດພະຍາດແລ້ວ ກະບໍ່ມີການປ້ອງກັນ ບໍ່ມີໜ້າກາກອະນາໄມ ຫຼາຍໆຢ່າງ ເພາະວ່າປະເທດລາວນັ້ນບໍ່ກ້າເປີດເຜີຍ ຢ້ານການເສຍການທ່ອງທ່ຽວ ຂາດລາຍໄດ້. ແຕ່ວ່າເຖິງຈະປິດລັບປານໃດກໍແລ້ວແຕ່ ທົ່ວໂລກ ຊາວໂລກເຂົາກໍຮູ້ຢູ່ດອກ ພໍ່ແມ່ພີ່ນ້ອງ. ອັນນັ້ນ ອັນນີ້ນະເປັນຄວາມໂງ່ຈ້າ ງາວ ໂງ່ງ່າວເທົ່າຕຸນ ຄືທ່ານຄຳແພງວ່າເນາະ. ອັນຂອງລັດຖະບານລາວນີ້ ເຂົາຮ້ອງວ່າໂງ່ ອວດສະຫຼາດ ບໍ່ຮູ້ຈັກກໍວ່າຮູ້ຈັກ ວ່າບໍ່ເກັ່ງກໍວ່າເກັ່ງ. ເຄື່ອງມືເຄື່ອງໝໍແພດນັ້ນກໍບໍ່ມີ ຢູ່ທີ່ທຸກຍາກນັ້ນ ຈະຕິດ ຕິດແລ້ວກໍຕາຍ. ຂະໜາດປະເທດໄທເຂົາເຈົ້າມີການປ້ອງກັນດີ ກໍຍັງຕິດຢູ່ ແຕ່ກໍຍັງບໍ່ມີຄົນເສຍຫາຍຫຼາຍ ກໍຍັງ 10 ກວ່າຄົນ 20 ຄົນ. ແຕ່ວ່າລັດຖະບານລາວນີ້ບໍ່ມີຫຍັງເລີຍ ມີແຕ່ປິດບັງຄວາມຮູ້ ມີແຕ່ປິດບັງຄວາມຊົ່ວຮ້າຍໄວ້. ອັນນີ້ແຫຼະ ພໍ່ແມ່ພີ່ນ້ອງຊາວໂລກເຂົາກໍຮູ້ວ່າລັດຖະບານໂງ່ງ່າວເຈົ້າຕົນ ລັດຖະບານບໍ່ຮັກປະຊາຊົນ ລັດຖະບານບໍ່ມີຄວາມຮັບຜິດຊອບນຳປະຊາຊົນ ຄວາມເຈັບຄວາມປ່ວຍນີ້ແຫຼະ ພໍ່ແມ່ພີ່ນ້ອງ. ມັນບໍ່ແມ່ນລັດຖະບານ ຂ້າພະເຈົ້າເຄີຍບອກມາຫຼາຍໆເທື່ອ ມັນພວກເປັນໂຈນ ແມ່ນກັບພວກກະບົດຊາດອອກມາຈາກຖ້ຳວຽງໄຊ ເປັນພວກກໍ່ການຮ້າຍ ມາກະບົດຊາດ ມາທໍລະຍົດຊາດ ແລ້ວກໍມາລົ້ມລະບອບມະຫາກະສັດຂອງເຮົາ ແລ້ວເອົາລະບອບຄອມມິວນິດເຂົ້າມາປົກຄອງແທນ ແລ້ວກໍມາລົ້ມລະບອບ ມາປ່ຽນຊື່ປະເທດຊາດບ້ານເມືອງຂອງເຮົາ ແລ້ວກໍເຂົ້າມາທຳລາຍຊັບສິນ ຊັບສົມບັດທຸກສິ່ງທຸກຢ່າງ ຊ້ຳບໍ່ໜຳຍັງມາຂາຍປະເທດ ພໍ່ແມ່ພີ່ນ້ອງ. ອັນນີ້ກໍຂໍໃຫ້ເຂົ້າໃຈນຳກັນ ວ່າລັດຖະບານລາວນັ້ນ ມັນບໍ່ແມ່ນລັດຖະບານ ມັນເປັນຫຸ່ນໃຫ້ເຂົາ ຫຸ່ນຫວຽດນາມຊື່ໆ. ອັນນີ້ລະ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຂົາເຂົ້າມາປົກຄອງ ເຂົາເຂົ້າມາທຳລາຍ ເປັນພວກໂຈນ ພວກມະຫາໂຈນ ເຂົ້າມາທຳລາຍປະເທດ ພວກກະບົດ ເຂົ້າມາທຳລາຍລະບອບ ລ້າງປະຊາທິປະໄຕຂອງເຮົາ ມາປ່ຽນປະເທດ ມາປ່ຽນລະບອບ. ອັນນີ້ລະ ພໍ່ແມ່ພີ່ນ້ອງຊາວໂລກເຂົາກໍຮູ້ ຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈ ແລ້ວກໍເມື່ອເຂົ້າໃຈແລ້ວກໍລຸກຂຶ້ນມາ ຕື່ນຂຶ້ນມາ ຢືນຂຶ້ນ ປ່ຽນລະບອບປະຊາທິປະໄຕໃຫ້ໄດ້ ພໍ່ແມ່ພີ່ນ້ອງ ຮ່ວມແຮງຮ່ວມໃຈ ຮ່ວມພະລັງກັນ. ປີນີ້ຈະເປັນ 2020 ແລ້ວ ຈະເປັນປີທີ່ຮ່ວມກັນທັງປະເທດນອກນີ້ ລາວນອກເຮົາຈະເຂົ້າຮ່ວມກັນຫຼາຍພັກແລ້ວ ເພື່ອຈະນຳ ສັນຍາ ອະນຸສັນຍາສາມສະບັບ ແລະ ສັນຍາ ແລະ ອະນຸສັນຍາ ແລະ ພວກເຮັດສັນຍາກັນມາລະຫວ່າງລາວກັບລາວສອງຝ່າຍ ນັບຜູ້ແທນກໍ 162 ຈາກສັນຍາເຊີແນວຂອງຝຣັ່ງ ແລ້ວກໍມີ 73 ຢູ່ທັງນັ້ນ ສັນຍາປະເທດສະຫະປະຊາຊາດຂອງໂລກ ເພິ່ນຢູ່ສັນຍາເຈນີວານັ້ນກໍມີ ແລະ ສາມທະຫານກ້າກໍມີນະໂຍບາຍຈະນຳສັນຍາ ຟື້ນຟູສັນຍາ ແລະ ອະນຸສັນຍານີ້ຂຶ້ນມາໃຫ້ພໍ່ແມ່ພີ່ນ້ອງ ໃຫ້ຂໍຄວາມການສະໜັບສະໜູນກັບພໍ່ແມ່ພີ່ນ້ອງ ຍື່ນມືເຂົ້າມານະ ພໍ່ແມ່ພີ່ນ້ອງ. 40 ກວ່າປີຜ່ານມາ 46 ປີ 47 ປີທີ່ເຂົ້າມາແລ້ວ ມີແຕ່ຄວາມຢຽບຢ່ຳທຳລາຍ ມີແຕ່ບໍ່ມີຫຍັງດີເກີດຂຶ້ນນະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງກໍຄິດໄປເຫັນເລື່ອງຄວາມຕົວະຫຼອກເລົ້າ ຕົວະຫຼອກລວງຂອງລັດຖະບານລາວນັ້ນ 40 ກວ່າປີມາແລ້ວ ບໍ່ມີຄວາມດີຫຍັງເກີດຂຶ້ນ ພໍ່ແມ່ພີ່ນ້ອງ. ແລ້ວກໍນັບມື້ນັບຊິຂາຍອັນບ້ານ ຂາຍດິນ ຂາຍປະຊາຊົນ ຂາຍແຜ່ນດິນ ນັບມື້ຊິມີໂຄງການສຳປະທານລໍຖ້າຢູ່ຕັ້ງເປັນເກືອບ 200 ໂຄງການ. ນັ້ນແຫຼະ ຈະຂາຍໃຫ້ໝົດ. ເມື່ອເຂົາຂາຍໄດ້ແລ້ວ ໝົດທຸກສິ່ງທຸກຢ່າງແລ້ວ ເຂົາຢູ່ບໍ່ໄດ້ ເຂົາກໍຫອບເງິນໜີ. ນັ້ນແຫຼະ ພໍ່ແມ່ພີ່ນ້ອງ ປະຊາຊົນຄົນລາວ ພໍ່ແມ່ພີ່ນ້ອງນັ້ນຈະໄດ້ຮັບຄວາມເດືອດຮ້ອນ ຄວາມທຸກຄວາມຍາກ. ແລະ ໃນປັດຈຸບັນນີ້ກໍເຂົ້າຍາກ ນ້ຳແພງ ເກີດໄພແລ້ງເກີດຂຶ້ນມາອີກ 4 5 6 ເດືອນ ກັບປີໜ້າພຸ້ນອີກ ພໍ່ແມ່ພີ່ນ້ອງ. ເຂົ້າກໍແພງ ທຸກສິ່ງທຸກຢ່າງກໍແພງ ເງິນເດືອນກໍບໍ່ມີ 2 ເດືອນ 3 ເດືອນ ໄດ້ເດືອນເທື່ອໜຶ່ງນັ້ນ. ອັນນັ້ນແຫຼະ ໃນອະນາຄົດຂອງລູກຫຼານກໍບໍ່ມີ ພໍ່ແມ່ພີ່ນ້ອງ. ຂໍໃຫ້ເຂົ້າໃຈ ເພາະເຂົ້າໃຈແລ້ວ ຂໍໃຫ້ຍື່ນມືຫາກັນ ບໍ່ວ່າພັກການເມືອງໃດກໍຢ່າ ຂໍໃຫ້ການສະໜັບສະໜູນ ແລະ ຮັກແພງ ແລະ ສາມັກຄີກັນ ເຂົ້າມາຮ່ວມກັນ ໃຫ້ເປັນພະລັງອັນຍິ່ງໃຫຍ່ທີ່ສຸດ ໃຫ້ເປັນປີກ ລປລ ລາວເປັນລາວ ລາວຮ່ວມລາວນັ້ນ ລາວຈະຟື້ນຟູສັນຕິພາບຂຶ້ນໃຫ້ໄດ້ໃນປີ 2020 ນີ້ ພໍ່ແມ່ພີ່ນ້ອງ. ຂ້າພະເຈົ້າວ່າເຖິງເວລາແລ້ວ ພໍ່ແມ່ພີ່ນ້ອງ ທັງລາວໃນ ແລະ ລາວນອກກໍຄືກັນ ໂດຍສະເພາະທັງລາວນອກນັ້ນ ຈະໄດ້ຍິນຂ່າວວ່າມີຫຼາຍໆພັກເມືອງ ມີຫຼາຍກຸ່ມກຳລັງຂຶ້ນ ບໍ່ພໍໃຈໃນການປົກຄອງຂອງລັດຖະບານລາວ ສປປ ລາວນີ້ແລ້ວ ເພາະວ່າມັນເປັນລັດຖະບານ ມັນເປັນໂຈນ ເປັນພວກກະບົດ ຄືຂ້າພະເຈົ້າເວົ້ານັ້ນ ເຂົ້າມາປຸ້ນຊາດປຸ້ນເມືອງມາໄດ້ 40 ກວ່າປີແລ້ວ. ເພາະວ່າໂຈນກໍຄືໂຈນ ກະບົດກໍຄືກະບົດ ພໍ່ແມ່ພີ່ນ້ອງ ຈະໃຫ້ເຂົາກັບໃຈນັ້ນເປັນໄປບໍ່ໄດ້ດອກ ພໍ່ແມ່ພີ່ນ້ອງ. ແມ້ວ່າເຂົ້າໃຈວ່າພໍ່ແມ່ພີ່ນ້ອງນັ້ນທີ່ໄດ້ຮັບຄວາມລຳບາກມາແລ້ວ ເຂື່ອນເຊປຽນເຊນ້ຳນ້ອຍແຕກນັ້ນຄືກັນ ຈົນປັດຈຸບັນນີ້ກໍຍັງບໍ່ມີເຮືອນຢູ່ ແຕ່ຍັງໄດ້ກິນອຶດໆຢາກໆ ພໍ່ແມ່ພີ່ນ້ອງ. ເງິນສະຫະປະຊາຊາດ ຫຼືວ່າຕ່າງປະເທດມາຊ່ວຍເຫຼືອນັ້ນ ກໍມາຫັບມາຫາຍໄປແລ້ວ ກໍເກືອບເຂົ້າ 2 ປີແລ້ວ ພໍ່ແມ່ພີ່ນ້ອງ. ອັນນັ້ນແຫຼະກໍເປັນຕົວຢ່າງໃຫ້ພໍ່ແມ່ພີ່ນ້ອງໄດ້ເຫັນກັນຄັກໆແນ່ໆແລ້ວ. ນີ້ລະພໍ່ແມ່ພີ່ນ້ອງ ການປົກຄອງທີ່ບໍ່ຖືກຕ້ອງ ບໍ່ເປັນທຳ ບໍ່ມີເສລີ ບໍ່ມີເອກະພາບ ແລະກັບການເຂົ້າມາຕົວະຍົວະຫຼອກລວງນັ້ນ ພໍ່ແມ່ພີ່ນ້ອງກໍຄືເຫັນນັ້ນເນາະ ເບື່ອໜ່າຍແລ້ວ 40 ກວ່າປີມາແລ້ວ ກໍຫຼາຍທ່ານຢູ່ໃນສະພາ ແລ້ວກໍມີອຳນາດ ເປັນຜູ້ຝ່າຍບໍລິຫານນັ້ນກໍຄົງຈະເຂົ້າໃຈແລ້ວເນາະ. ແຕ່ວ່າຂ້າພະເຈົ້າກໍເຫັນໃຈຢູ່ ເພາະວ່າພວກທ່ານນັ້ນບໍ່ມີສິດປາກ ບໍ່ມີສິດເວົ້າ ຈະລຸກຂຶ້ນມາຈະເຮັດຫຍັງນັ້ນ ກໍຂໍໃຫ້ມີສະຕິລະວັງໂຕ ໃຫ້ເຮັດດ້ວຍລອບຄອບ. ແຕ່ວ່າມີຫຍັງນັ້ນ ຢາກຈະເຮັດຫຍັງນັ້ນ ຢາກຈະປ່ຽນແປງໄວໆນັ້ນ ກໍຂຶ້ນກັບພໍ່ແມ່ພີ່ນ້ອງ ຂ້າລາຊະການ ທະຫານ ຕຳຫຼວດ ທີ່ຢູ່ໃນສານ ຫຼືວ່າຢູ່ໃນສະພາ ຜູ້ທີ່ມີອຳນາດນັ້ນ ຂຶ້ນກັບພໍ່ແມ່ພີ່ນ້ອງຢູ່ທາງໃນນັ້ນ ສຳຄັນທີ່ສຸດ. ຖ້າວ່າຜູ້ມີອຳນາດຢູ່ທາງໃນນັ້ນ ລຸກຂຶ້ນພໍພາ ລຸກຂຶ້ນນັ້ນ ແລ້ວກໍຈັບເອົາສັນຍາ ອະນຸສັນຍານີ້ຂຶ້ນເປັນຫຼັກການໃນການຕໍ່ສູ້ ຫຼືວ່າທວງຖາມເອົາອະນຸສັນຍາ ສັນຍາ 18 ຂໍ້ນີ້ຂຶ້ນມານັ້ນ ກັບພໍ່ແມ່ພີ່ນ້ອງທາງໃນນັ້ນ ອັນນັ້ນລະຈະເປັນການດີ ແລະ ການເປັນຜົນດີ ເປັນການປ່ຽນແປງທີ່ຖືກຕ້ອງ ບໍ່ເສຍເລືອດເສຍເນື້ອ ພໍ່ແມ່ພີ່ນ້ອງ. ອັນນີ້ແຫຼະ ທາງລາວນອກເຮົາກໍເປັນຫ່ວງ ແຕ່ລາວນອກເຮົາກໍບໍ່ໄດ້ປະໄດ້ຖິ້ມ ກໍເປັນຫ່ວງ ແລະ ຍັງຕໍ່ສູ້ໃນດ້ານກົດໝາຍ ບໍ່ມີທາງຫຼຸດລະ ແລະ ກໍຢູ່ທາງຫຼັງຂອງພໍ່ແມ່ພີ່ນ້ອງ ຕໍ່ສູ້ເພື່ອພໍ່ແມ່ພີ່ນ້ອງທຸກໆເວລາ. ແລ້ວກໍໄດ້ອອກສື່ອອກທີວີຂຶ້ນມາ ແລ້ວກໍແລ່ນທາງສານຂຶ້ນສູ່ສະຫະປະຊາຊາດ ຂຶ້ນສູ່ເຈນີວາທາງສາກົນແລ້ວ. ອັນນີ້ກໍຂໍໃຫ້ພໍ່ແມ່ພີ່ນ້ອງນັ້ນປ່ຽນອົກປ່ຽນໃຈ ປ່ຽນອົກປ່ຽນໃຈໄດ້ແລ້ວ. ປີນີ້ກໍເປັນ 2020 ແລ້ວ ຜ່ານມາ 40 ກວ່າປີ ເກືອບ 50 ປີແລ້ວ ເກືອບເຄິ່ງສະຕະວັດແລ້ວ ບໍ່ມີຫຍັງດີຂຶ້ນເລີຍ ພໍ່ແມ່ພີ່ນ້ອງ. ນີ້ແຫຼະຄືລະບົບປົກຄອງທີ່ຊົ່ວຮ້າຍທີ່ສຸດ ປົກຄອງແບບລະບອບຄອມມິວນິດ ຄືກັບອັນນ່າເກົາຫຼີເໜືອນັ້ນນະ ພໍ່ແມ່ພີ່ນ້ອງ. ເຂົາຈະສືບອຳນາດ ຖອດອຳນາດອອກໃຫ້ລູກໃຫ້ຫຼານເຂົາຕໍ່ໄປ ແລ້ວກະພໍ່ແມ່ພີ່ນ້ອງກໍໄດ້ທຸກຍາກຕໍ່ໄປອີກ ຈະບໍ່ມີການຟື້ນຟູຂຶ້ນອີກ ພໍ່ແມ່ພີ່ນ້ອງ. ຖ້າຫາກພໍ່ແມ່ພີ່ນ້ອງບໍ່ປ່ຽນ ນັ້ນແຫຼະ ພໍ່ແມ່ພີ່ນ້ອງໃຫ້ຕັດສິນໃຈເອົາ ເລືອກຂ້າງໄດ້ແລ້ວ ເລືອກທາງໄດ້ແລ້ວ ພໍ່ແມ່ພີ່ນ້ອງ. ເປັນເຖີດ 40 ກວ່າປີແລ້ວ ພີ່ນ້ອງຊາວລາວເຮົາທັງຫຼາຍ ລາວໃນສຳຄັນທີ່ສຸດ ຜູ້ທີ່ມີອຳນາດນັ້ນ ຢູ່ກະຊວງ ຫຼື ລັດຖະມົນຕີຕ່າງໆ ຫຼືວ່າຢູ່ໃນສະພາ ສສ ສວ ນັ້ນ ອັນນັ້ນແຫຼະ ຂ້າພະເຈົ້າຝາກຄວາມຫວັງໄວ້ພໍ່ແມ່ພີ່ນ້ອງທັງໝົດຢູ່ທາງໃນນັ້ນ ເປັນຜູ້ເຫັນແຈ້ງເຫັນຄັກເຫັນແນ່ວ່າເຫດການນີ້ມັນເກີດຂຶ້ນ. ນັ້ນແຫຼະ ພໍ່ແມ່ພີ່ນ້ອງ ເມື່ອໄດ້ຍິນໄດ້ຟັງແລ້ວນັ້ນ ກະພວກລາວນອກເຮົາກໍຄືກັນ ກໍຂໍໃຫ້ຍື່ນມືເຂົ້າມາຊ່ອຍສາມທະຫານກ້າ ແລະ ພັກການເມືອງທຸກໆພັກນັ້ນ ຂ້າພະເຈົ້າກໍຂໍໃຫ້ກຳລັງໃຈສະໜັບສະໜູນ ໃຫ້ມາຈັບມືຖືແຂນໃຫ້ມັນຫຼາຍພັກເຂົ້າ ໃຫ້ມີຄວາມເຂັ້ມແຂງ ໃຫ້ເປັນພະລັງເຂົ້າຫຼາຍເຂົ້າເທົ່າໃດແຮ່ງດີ ເພື່ອເຮົາຈະນຳເອົາສັນຍາ ອະນຸສັນຍາ ແລະ ສິດທິມະນຸດນີ້ເຂົ້າສູ່ສານເຈນີວາ ໃຫ້ດຶງເອົາລັດຖະບານ ສປປ ລາວ ທີ່ມາປຸ້ນຊາດປຸ້ນແຜ່ນດິນ ທີ່ຈະໝົດແຜ່ນດິນນີ້ຂຶ້ນສານໃຫ້ໄດ້ ແລະ ລັດຖະບານຫວຽດນາມເໜືອນັ້ນ ທີ່ມາຮຸກຮານປະເທດ ທີ່ມາຮຸກຮານເຂດນ້ຳແດນດິນປະຊາທິປະໄຕຂອງເຮົານັ້ນ ເຂດນ້ຳແດນດິນຂອງເຮົານັ້ນນະ ຈີນແດງກໍຄືກັນ ທີ່ມາເປັນນາຍທຶນໜ້າເລືອດນັ້ນ ທີ່ມາຮຸກຮານໃນດ້ານເສດຖະກິດນັ້ນກໍແລ້ວແຕ່ ພວກນີ້ຈະມີຄວາມຜິດທັງນັ້ນ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈວ່າ 40 ກວ່າປີເຮົາເສຍຫາຍມາ ລົ້ມຕາຍມາຫຼາຍແລ້ວ ເຮົາສົມຄວນທີ່ຈະມາເຂົ້າຮ່ວມກັນ ສາມັກຄີກັນ ຮ່ວມແຮງກັນ ແລະ ທ້ອນໂຮມກັນ ປີນີ້ກໍຂໍໃຫ້ເປັນປີທີ່ສຳຄັນທີ່ສຸດກັບພໍ່ແມ່ພີ່ນ້ອງ. ເອົາລະ ຂ້າພະເຈົ້າກໍຖະແຫຼງການພໍສົມຄວນແລ້ວ ຢາກໃຫ້ແບ່ງເວລາໃຫ້ຜູ້ອື່ນໄດ້ເຂົ້າມາໄດ້ຖະແຫຼງການ ແລະ ຖ້າວ່າມີເວລາຈະເຂົ້າມາສົມທົບອີກກັບຊ່ອຍທ່ານນຳແຈງອີກເທື່ອໜຶ່ງ ແລະ ຫວັງວ່າພໍ່ແມ່ພີ່ນ້ອງນັ້ນກໍຈະໄດ້ເຂົ້າໃຈຂ້າພະເຈົ້າຖະແຫຼງການມານີ້ເນາະ ບໍ່ຫຼາຍກໍໜ້ອຍ ພໍ່ແມ່ພີ່ນ້ອງ ຖ້າເຂົ້າໃຈນັ້ນກໍຢ່າລັງເລໃຈ ໃຫ້ລຸກຂຶ້ນ ຕື່ນຂຶ້ນມາ ຢືນຂຶ້ນມາ ແລ້ວພາກັນປ່ຽນແປງໃຫ້ລະບອບ ເອົາລະບອບຊົ່ວຮ້າຍຄອມມິວນິດນີ້ອອກຈາກປະເທດລາວເຮົາໃຫ້ໄດ້ ເພື່ອໃຫ້ປະເທດຊາດບ້ານເຮົານີ້ກັບຄືນສູ່ເສລີປະຊາທິປະໄຕ ແລະ ມີອະທິປະໄຕເຂດນ້ຳແດນດິນອີກ ແລະ ໄດ້ເອກະລາດຄືນມາອີກເທື່ອໜຶ່ງ. ເອກະລາດທີ່ຫວຽດນາມເອົາມາເຊັນກັນລະຫວ່າງຫວຽດນາມກັບໄກສອນນີ້ ມັນບໍ່ແມ່ນເອກະລາດທີ່ແທ້ຈິງ ພໍ່ແມ່ພີ່ນ້ອງ ມັນເປັນເອກະລາດທີ່ຈອມປອມລະຫວ່າງຫວຽດນາມ ໄກສອນນັ້ນເຊັນກັນກັບແນວລາວຂາຍຊາດນີ້ ພໍ່ແມ່ພີ່ນ້ອງ ມັນເປັນເອກະລາດທີ່ຈອມປອມ ເອກະລາດທີ່ຫຼອກລວງ ພໍ່ແມ່ພີ່ນ້ອງ ມັນກໍຢູ່ໃນລະບອບສັງຄົມນິຍົມຄອມມິວນິດຄືເກົ່າ ມີຫວຽດນາມຢູ່ຂ້າງຫຼັງ ມີຈີນແດງຢູ່ຂ້າງຫຼັງຄືເກົ່າ ພໍ່ແມ່ພີ່ນ້ອງ ຖ້າເຮົາບໍ່ລຸກຂຶ້ນລຸກມາປ່ຽນແປງແລ້ວ ມັນຈະບໍ່ຈົບບໍ່ສິ້ນກັນຈັກເທື່ອ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ລູກຫຼານເກີດມາທີ່ໃຫຍ່ນັ້ນຈະບໍ່ມີອະນາຄົດໃນການດ້ານການສຶກສາ ກໍຈະເປັນຂ້າທາດເຂົາຕໍ່ໄປ ແລະ ປະເທດຊາດຂອງເຮົານ້ອຍໆນັ້ນກໍຈະຖືກເຂົາກືນກິນໃນອະນາຄົດຂ້າງໜ້າ ຢ່າງບໍ່ຫຼີກລ່ຽງບໍ່ໄດ້ ພໍ່ແມ່ພີ່ນ້ອງ. ເອົາລະ ກໍຂໍຈົບຕົວນີ້ ແລະ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ຖ້າວ່າຂ້າພະເຈົ້າເວົ້າຜິດເວົ້າຖືກ ກໍຂໍໂທດຂໍອະໄພ ກໍຫວັງວ່າພໍ່ແມ່ພີ່ນ້ອງຄົງຈະເຂົ້າໃຈເນາະ. ຂ້າພະເຈົ້າຈະຂໍມອບໄມທ່ານນຳແທນຄືນ ແລະ ຖ້າມີໂອກາດຈະເຂົ້າມາອີກນະ ຂໍຂອບອົກຂອບໃຈຫຼາຍໆ ທ່ານນຳແທນ ຂໍຂອບໃຈ ບາຍບາຍ. ບາຍ ຂໍຂອບອົກຂອບໃຈ ອັນນ່າ ທ່ານແມ່ໂຂງ ເພິ່ນກໍໄດ້ເຂົ້າມາເພື່ອໃຊ້ຄວາມຄິດຄວາມເຫັນຂອງເພິ່ນເອງ. ສະບາຍດີທ່ານ. ໂອ້ ສະບາຍດີ ໂອ້ ສະບາຍດີຂ້ານ້ອຍ ທ່ານໂຄສົກ. ສະບາຍດີ ສະບາຍດີ ສະບາຍດີທ່ານ. ອອກລາຍການສົດຢູ່ບໍ່ດຽວນີ້? ແມ່ນລະ ແມ່ນລະ ສົດດຽວນີ້. ມີຫຍັງຢາກເວົ້າກັບພີ່ກັບນ້ອງ ມີຫຍັງຢາກອອກມາ? ມື້ນີ້ບໍ່ມີຫຍັງຮຸນແຮງດອກ ຢາກຂໍອັນກ່າວເຖິງອັນຄຳສັນຍາ ອະນຸສັນຍາເນາະ. ກະສາມເຫຼົ່າທະຫານກ້າເຮົາຄືທວງສັນຍາ. ແມ່ນລະ. 54 62 73 ແລ້ວກະບໍ່ມີຫຍັງຮຸນແຮງດອກກັບພວກນີ້ ເພາະວ່າພວກພີ່ນ້ອງເຮົາລາວນອກລາວໃນ ຫຼືວ່າທຸກຊົນຊາດຊົນເຜົ່າ ກໍຄືຊິເຂົ້າໃຈກັບພຶດຕິກຳ ພຶດຕິການຂອງຜູ້ນຳ ຜູ້ອັນນີ້ ພວກໂຈນທັງຫຼາຍນີ້ ຄັນເວົ້າໄປຫຼາຍມັນກະຄືວ່າເອົາໄມ້ຄ້ອນມາທັບຫົວເຂົ່າໂຕເອງ. ກະເຮົາເວົ້າແຕ່ທີ່ວ່າອັນຄວາມເປັນຈິງຂອງພວກເຮົາຊະ ໜ້ອຍໜຶ່ງໃນມື້ນີ້ ແຕ່ວ່າກະຈາກໄປກະເຫິງແລ້ວ ເກືອບເດືອນແລ້ວ ເພາະວ່າຕ່າງຝ່າຍຕ່າງຄອບຄົວ ຊີວິດຢູ່ຕ່າງປະເທດນອກນີ້ ມັນຫາຢູ່ຫາກິນ ໄດ້ຫາເຊົ້າກິນຄ່ຳ ກິນຖີບປາກັດ ເພິ່ນວ່າ ພາສາບ້ານເຮົາເວົ້າ. ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມເຄົາລົບນັບຖືທ່ານນາຍພົນ ແລະ ກໍທ່ານ ດຣ. ພາດີ ພ້ອມດ້ວຍສະມາຊິກສາມເຫຼົ່າທະຫານກ້າທຸກທ່ານ. ມື້ນີ້ຈະບໍ່ມີຫຍັງກະທົບກະທັງແຮງເຖິງເລື່ອງກັບພວກລັດຖະບານອີ່ຫຍັງ ສປປ ສປປ ເພິ່ນນັ້ນ ເພາະວ່າທຸກສິ່ງທຸກຢ່າງມັນບໍ່ມີຫຍັງຊິດີຂຶ້ນ, ທຸກສິ່ງທຸກຢ່າງກໍບໍ່ມີຫຍັງຊິປັບປຸງ ແລ້ວກໍປ່ຽນແປງ. ແມ້ແຕ່ຄືທ່ານ ດຣ. ພາດີ ເວົ້າ ໄປຂຶ້ນສານຢູ່ໃນສານໂລກກໍ 34 35 ເທື່ອລະ ມີແຕ່ຕົວະ ແຕ່ອັນນັ້ນຕົວນັ້ນ ແລ້ວກໍເພື່ອນພີ່ນ້ອງຢູ່ທາງໃນຂອງເຮົາ ລູກຫຼານ ພໍ່ແມ່ ອ້າຍເອື້ອຍນ້ອງຂອງພວກເຮົາ ເຂົາເຈົ້າກໍຄືຊິເບື່ອລະ ເພາະວ່າຕົວະຕົ້ມເຂົາເຈົ້າມັນບໍ່ແມ່ນວ່າຕັ້ງແຕ່ 45 ປີຜ່ານມາ ຕັ້ງແຕ່ຄາວມັນຕໍ່ຕ້ານກັບພວກເຮົາພຸ້ນ ເຫັນບໍ່? ຂົນເຂົ້າຂົນນ້ຳໄປໃຫ້ມັນກິນນະ ຍັງບໍ່ມີຄຸນນະປະໂຫຍດຫຍັງໝົດ ໃຫ້ໝູໃຫ້ໝາມັນກໍຍັງຫາເຕົ້າຫາແລ້ງ ລ້ຽງຄອບລ້ຽງຄົວໃຫ້ເຮົາກິນໄດ້. ອັນລ້ຽງພວກນີ້ນີ້ລ້ຽງເສຍປະໂຫຍດຊື່ໆ ເພາະວ່າຄົນບໍ່ດີເດ້ ກຸ່ມຄົນບໍ່ດີ ມັນເວົ້າອັນມັນຖິ້ມໃສ່ເຮົາ ແຕ່ແມ່ນຫຍັງຫັ້ນ ອ້າງເຖິງແຕ່ປະຊາຊົນ ຄືຂ້າພະເຈົ້າເວົ້າຫັ້ນນະ ທຸກຄົນກໍໄດ້ຕິດຕາມ. ອັນນີ້ບໍ່ແມ່ນແຕ່ວ່າຂ້ອຍນ້ອຍຜູ້ດຽວ ເສຍອັນນັ້ນ. ອັນນີ້ກ່ອນອື່ນຂ້ອຍນ້ອຍກໍຂໍອະນຸຍາດ ຂໍຝາກຄວາມຮັກຄວາມແພງ ຂໍຝາກຄວາມຢ້ຽມຢາມຖາມຂ່າວມາເຖິງພີ່ນ້ອງຄົນລາວທາງໃນ ຫຼືວ່າໜ່ວຍທະຫານ ຕຳຫຼວດທຸກທ່ານ ກໍຄວາມເປັນພີ່ເປັນນ້ອງ ເປັນມິດສະຫາຍ ຝາກຄວາມຢ້ຽມຢາມຖາມຂ່າວ ທຸກຊົນຊາດຊົນເຜົ່າ ແຕ່ເໜືອຕະຫຼອດໃຕ້ ໄມ່ວ່າທາງດ້ານສ່ວນໂຕ ຫຼື ຂ້ອຍນ້ອຍຂ້າພະເຈົ້າ ຈະບໍ່ຮູ້ຈັກກັບພວກທ່ານ ຫຼືວ່າບໍ່ໄດ້ເຄີຍໄປທາງວຽງຈັນ ຫຼືວ່າອັນນັ້ນກໍຕາມ ແຕ່ຂ້າພະເຈົ້າກໍເປັນຄົນລາວຜູ້ໜຶ່ງ ຄົນລາວ 100% ເກີດຢູ່ໃນປະເທດລາວ ບ້ານຝັງໄຊແຮ່ ບ້ານແປໄຊບືຂອງຂ້າພະເຈົ້າ. ໃນໂອກາດມື້ນີ້ 2020 ລະ ມາກ່າວເຖິງກົດລະບຽບ ຫຼືວ່າກົດທີ່ເພິ່ນບົ່ງອອກມາທາງພັກຄອມມິວນິດຫັ້ນນະ ພວກຄອມມິວນິດຂີ້ຫິດນີ້ນະ ເຫັນບໍ່? ແຕ່ກ່ອນພະລາຊະອານາຈັກລາວເຮົາປົກຄອງດ້ວຍເສລີປະຊາທິປະໄຕ ແລະ ຊົງມີພະມະຫາກະສັດຊົງເປັນປະມຸກ ມີເອກະລາດ ໄດ້ມີເຂດນ້ຳແດນດິນ ມີແຜນທີ່ຄົບຖ້ວນ ເຫັນບໍ່? ເປັນປະເທດນ້ອຍ ມີຄົນປະມານພຽງ 3 ລ້ານຄົນ ແຕ່ຢູ່ດ້ວຍກັນດ້ວຍຄວາມສຸກ ດ້ວຍຄວາມເບີກບານ ດ້ວຍຄວາມຍິ້ມແຍ້ມແຈ່ມໃສ. ບໍ່ແມ່ນຢູ່ໃນຄວາມຜະຫວາກັງວົນ ຫຼືວ່າເດືອດຮ້ອນຄືຄູ່ມື້ນີ້. 45 ປີທີ່ຜ່ານມານີ້ ຂ້າພະເຈົ້າຄິດວ່າຄືຊິພໍ່ແມ່ພີ່ນ້ອງ ປ້າລຸງ ຫຼືວ່າພໍ່ຕູ້ແມ່ນາຍ ກໍຄືຊິບໍ່ມີຄວາມສຸກນອນຢູ່ເຮືອນຕົວເອງກໍໄດ້. ເພາະວ່າ ຈັກມື້ໃດເພິ່ນຊິມາ ເພິ່ນມາເອົາສະຖານທີ່ ຫຼືວ່າເຮືອນເຮົາໄປຂາຍໃຫ້ນາຍທຶນຫັ້ນນະ ເຫັນບໍ່? ເພາະສະນັ້ນ ຂ້າພະເຈົ້າຈະຂໍຍົກເອົາກົດ ຫຼືກົດລະບຽບແຕ່ຄາວພະລາຊະອານາຈັກລາວ ທີ່ເພິ່ນບອກເວົ້າວ່າພວກປະຕິການແນວນັ້ນແນວນີ້ ພວກອັນນັ້ນຫັ້ນນະ ເວົ້າແນວຄວາມບໍ່ດີວ່າຊັ້ນຊະ ໃສ່ຮ້າຍປ້າຍສີຂອງພວກຂ້າພະເຈົ້າ ຫຼືວ່າຂອງລູກຂອງຫຼານທີ່ອົບພະຍົບຢູ່ຕ່າງປະເທດນີ້ນະ ວ່າເປັນຄົນບໍ່ຮັກຊາດ ບໍ່ຮັກແຜ່ນດິນ. ອັນນີ້ກໍບໍ່ກ່າວໄປເຖິງເນື້ອໃນເລິກເຊິ່ງເຖິງຂະໜາດນັ້ນ. ພີ່ນ້ອງລູກຫຼານ ເກີດໃໝ່ໃຫຍ່ລຸ້ນ ແລະ ເລື່ອງເທັກໂນໂລຈີ ເລື່ອງອັນນັ້ນ ລູກຫຼານຊິເຂົ້າໃຈຫຼາຍກ່ອນຂ້ອຍນ້ອຍລະ ເລື່ອງນີ້. ແຕ່ເຈົ້າມາຂໍເວົ້າອັນໜຶ່ງຂໍ້ໜຶ່ງຊະ ກົດລະບຽບນີ້ນະ ກົດບັດນີ້ ຊິເວົ້າໃຫ້ເພິ່ນແບ່ງອອກມາເປັນ 12 ຂໍ້ ເຫັນບໍ່? ໜຶ່ງ ມະນຸດທຸກຄົນນະ ຕ້ອງມີສິດເສລີພາບໃນການອອກຄວາມຄິດຄວາມເຫັນ ເຫັນບໍ່? ສອງ ມະນຸດທຸກທົ່ວໜ້າ ຕ້ອງມີສິດສະເໝີພາບໃນການຂີດຂຽນ ປະພັນ ແຕ່ງ ແປເອກະສານ ບັນທຶກ ຫຼື ສຳເນົາ ກັອບປີ້ຫັ້ນນະ. ສາມ ອັນນີ້ ມະນຸດທຸກທົ່ວໜ້າ ມີສິດສະເໝີພາບໃນການຮັບຮູ້ ອ່ານຂ່າວສານ ແລະ ສົ່ງຂໍ້ມູນທາງໄປສະນີ ຫຼືວ່າພາສາຄູ່ມື້ນີ້ເຂົາວ່າອອນລາຍ ເທົ່າທຽມກັນ. ສີ່ ມະນຸດທຸກທົ່ວໜ້າ ມີສິດສະເໝີພາບໃນການຊຸມນຸມຮຽກຮ້ອງເອົາຄວາມເປັນທຳ ຫຼື ເອົາປະຊາທິປະໄຕໄດ້ເທົ່າທຽມກັນ. ຫ້າ ມະນຸດທຸກທົ່ວໜ້າມີສິດສະເໝີພາບໃນການເລືອກເອົາລະບອບການປົກຄອງຂອງປະເທດຂອງຕົນເອງໄດ້ເທົ່າທຽມກັນ. ຫົກ ປະຊາຊົນທຸກຄົນ ມະນຸດທຸກຄົນ ມີສິດສະເໝີພາບໃນການປ່ອນບັດເລືອກຕັ້ງເອົາຜູ້ນຳປະເທດຂອງຕົນເອງໄດ້ເທົ່າທຽມກັນ. ເຈັດ ປະຊາຊົນທຸກທົ່ວໜ້າມີສິດສະເໝີພາບໃນການເຊື່ອຖື ນັບຖືສາສະໜາ ຫຼື ຖືຜີ ແລ້ວແຕ່ທ່ານມີສິດເທົ່າທຽມກັນ ເຫັນບໍ່? ແປດ ປະຊາຊົນທຸກທົ່ວໜ້າ ສິດສະເໝີພາບໃນການເປັນມະນຸດ ໂດຍບໍ່ມີການຈຳແນກເຊື້ອຊາດ ແລະ ເຜົ່າພັນ ເຫັນບໍ່? ມີສິດເທົ່າທຽມກັນຢູ່ໃນປະເທດລາວ. ອັນນີ້ແມ່ນລະບອບການແຕ່ກ່ອນ ແຕ່ຄາວພະລາຊະອານາຈັກລາວ. ເກົ້າ ປະຊາຊົນທຸກຄົນມີສິດສະເໝີພາບໃນການເລືອກເຮືອນຊານ ບ້ານຢູ່ ຫຼື ສະຖານທີ່ທຳກິນ ຢູ່ໃນທີ່ຕ່າງໆ ເທົ່າທຽມກັນ ຢູ່ໃນແຜ່ນດິນລາວ. 10 ປະຊາຊົນທຸກຄົນມີສິດເສລີພາບເລືອກຄູ່ຄອງ ເລືອກວຽກເຮັດງານທຳ ເທົ່າທຽມກັນ ເຫັນບໍ່? 11 ບັດນີ້ ປະຊາຊົນມີສິດສະເໝີພາບໃນການຄົ້ນຄວ້າ ແລະ ຮ່ຳຮຽນສຶກສາເອົາວິຊາຄວາມຮູ້ສະເໝີພາບກັນ. 12 ປະຊາຊົນທຸກຄົນຢູ່ໃນປະເທດມີສິດເສລີພາບໃນຂະບວນການຍຸຕິທຳ ແລະ ໄດ້ຮັບການຄຸ້ມຄອງ, ປົກຄອງ ຫຼື ປົກປັກຮັກສາທາງດ້ານກົດໝາຍໄດ້ເທົ່າທຽມກັນ. ອັນນີ້ຂ້າພະເຈົ້າຍົກໃຫ້ວ່າພຽງຄຳວ່າກົດຊື່ໆ ໃຫ້ລູກໃຫ້ຫຼານ ໃຫ້ພີ່ໃຫ້ນ້ອງ ພໍ່ແມ່ປ້າລຸງໃຫ້ໄດ້ຟັງໃນອະດີດແຕ່ກ່ອນ. ເພາະສະນັ້ນ ພວກເຮົາເກີດໄດ້ໃຫຍ່ມາ ຈຶ່ງວ່າບໍ່ມີໃບຕາຕັ້ງ ບໍ່ມີໃບຕາດິນ ບໍ່ມີອີ່ຫຍັງ ມີແຕ່ວ່າພີ່ນ້ອງສອງຝັ່ງນີ້ນະ ພີ່ນ້ອງອີສານບໍ ອຸບົນລາຊະທານີ ອຳນາດຈະເລີນບໍ ມຸກດາຫານ ຫຼືວ່າເມືອງທ່າຂ້າມບໍ ທ່າແຂກຫັ້ນນະ ຂ້າມໄປຂ້າມມາ ຂ້າມໄປຢູ່ເມືອງລາວ ພວກເຮົາກໍຍິນດີຕ້ອນຮັບ ແບ່ງສັນປັນແຕ່ງທີ່ດິນທີ່ທຳກິນ ລ້ຽງຊີວິດຂອງພວກເຮົາຢູ່ຕະຫຼອດມາ. ອັນນີ້ລະມັນຄວາມແຕກຕ່າງລະຫວ່າງຄອມມິວນິດກັບໂລກເສລີປະຊາທິປະໄຕ. ເພິ່ນເອີ້ນວ່າພະລາຊະອານາຈັກລາວແຕ່ສະໄໝກ່ອນຫັ້ນນະ ເຫັນບໍ່? ໄດ້ປົກຄອງກັນແບບປະຊາທິປະໄຕ ອັນມີພະມະຫາກະສັດຊົງເປັນປະມຸກ ເບິ່ງແຍງໄພ່ຟ້າລາຊະດອນຢູ່ຕະຫຼອດມາຈົນເຖິງ 1975 ທີ່ພວກເປດອະສຸລະກາຍນີ້ມັນໄດ້ສະແດງຕົນວ່າເປັນຜູ້ນຳ ເປັນຜູ້ດີເລີດລ້ຳ ໃສ່ຮ້າຍປ້າຍສີຄົນອື່ນ ຕົວະຍົວະພໍ່ແມ່ພີ່ນ້ອງປະຊາຊົນ. ແຕ່ຕອນນີ້ມັນກໍຍັງຊິຕົວະໄປເລື້ອຍໆອີກ. ແລະມັນສ້າງຫຍັງແດ່? ຖະໜົນຫົນທາງ ກໍຄືພີ່ນ້ອງເຫັນ ບໍ່ຢາກເວົ້າຫຼາຍ ໂຮງໝໍ ໂຮງຮຽນ ກໍຄືທ່ານໂຄສົກກໍເວົ້າຢູ່ຫັ້ນນະ. ອັນນີ້ຂ້າພະເຈົ້າຂໍເວົ້າພຽງແຕ່ຂໍ້ດຽວເທົ່ານັ້ນ ໃຫ້ລູກໃຫ້ຫຼານ ໃຫ້ພໍ່ແມ່ພີ່ນ້ອງທີ່ເກີດໃໝ່ ລູກຫຼານທີ່ເກີດໃໝ່ໃຫຍ່ລຸນ ໃຫ້ຟັງວ່າມັນແມ່ນຄືຄວາມພວກອັນລັດຖະບານເວົ້າຢູ່ບໍ່ ວ່າຄົນບໍ່ດີ ຄັນເຂົາເວົ້າຄວາມຈິງກໍຄົນບໍ່ດີ. ແຕ່ວ່າພວກລັດທິຄອມມູນິດມັນເປັນຈັ່ງຊີ້ແຫຼະ ໃຫ້ລູກຫຼານຈື່ໄວ້. ເພາະສະນັ້ນ ຜູ້ທີ່ຖືເຂົ້າຢູ່ໃນຂ້າລາຊະການ ຖືອາວຸດຍຸດໂທປະກອນ ໃຫ້ຊ່ອຍກັນ ຊ່ອຍປະຊາຊົນ ຊ່ອຍເບິ່ງແຍງປະຊາຊົນ ຊ່ອຍຮັກສາ. ສາມເຫຼົ່າທະຫານກ້າກໍຕ້ອງການຄວາມສະໝານສາມັກຄີ ຮັກແພງຊຶ່ງກັນແລະກັນ ຊ່ອຍເຫຼືອຊຶ່ງກັນແລະກັນ. ໄປພຸ້ນກິນປາ ມາພີ້ກິນເຂົ້າ ອັນນັ້ນຄືເຮົາຕ້ອງການ. ເພາະສະນັ້ນ ຂ້າພະເຈົ້າກໍເວົ້າມາເຖິງຕອນນີ້ແຫຼະ ໄດ້ 9 ນາທີ ຂໍຍຸຕິ ຂໍທ່ານຜູ້ອື່ນອອກມາໃຫ້ຄວາມຄິດຄວາມເຫັນ. ມື້ນີ້ກໍຂໍຈົບລົງພຽງເທົ່ານີ້ລະ. ຊ່ວຍທ່ານໂຄສົກ ເອົາໃຫ້ຕໍ່ທ່ານ ມີຄວາມສຸກຄວາມຈະເລີນເດີ. ໂອເຄ ຕໍ່ສູ້ ບາຍບາຍ. ອັນນີ້ກໍຂໍຂອບອົກຂອບໃຈປະຊາຊົນເຕັມຮ້ອຍ ທາງອີລີນອຍ ຊິກາໂກເນາະ ເພິ່ນກໍໄດ້ໂທເຂົ້າມາ. ອັນນີ້ກໍເປັນໝູ່ຮັກໝູ່ແພງ ເຂດບ້ານອັນດຽວກັນ. ອັນນີ້ກໍຫວັງຢ່າງຍິ່ງ ພີ່ນ້ອງທີ່ນັ່ງຊົມນັ່ງຟັງຄົງຈະເຂົ້າໃຈ ໄດ້ເພິ່ນໄດ້ກ່າວຄຳຖະແຫຼງອອກມາ. ພີ່ນ້ອງ ອັນນີ້ຂ້າພະເຈົ້າຈະໃຫ້ພວກທ່ານຄິດສະເໝີວ່າ ພວກເຮົາອອກມານັ່ງໃນໜ້າຈໍ ຂໍວິງວອນເຖິງພີ່ນ້ອງປວງຊົນຄົນລາວ ທັງລາວນອກລາວໃນ ໃຫ້ເຂົ້າໃຈກັນນະ ເຂົ້າມາຈັບໄມ້ຈັບມືກັນນັ້ນ. ບໍ່ແມ່ນເຮົາຢາກໄປຂາຍປະເທດຊາດ, ບໍ່ແມ່ນເຮົາຢາກໄປທຳລາຍປະເທດຊາດ. ເຮົາຢາກໃຫ້ປະເທດຊາດມີສິດເສລີ, ມີອະທິປະໄຕຂອງລາວໂດຍຕົງ. ເພາະສະນັ້ນ ເຮົາຈຶ່ງໄດ້ເອົາສັນຍາ 54 62 73 ນີ້ຂຶ້ນມາທວງມາຖາມພີ່ນ້ອງ ແລະ ນານາປະເທດເຂົາກໍເຂົ້າໃຈດີວ່າ ພາຍນອກ ແລະ ພາຍໃນຂອງປະເທດນັ້ນ ແນ່ນອນວ່າມັນບໍ່ສູນຫາຍ ຖ້າວ່າເຮົາຢູ່ໃນອຳນາດອະທິປະໄຕໃນການຕໍ່ສູ້. ສະບາຍດີທ່ານ. ສະບາຍດີຫົວໜ້າ ສະບາຍດີ. ສະບາຍດີທ່ານ ສະບາຍດີ. ຢູ່ດີມີແຮງ ຢູ່ດີມີແຮງ. ໂອເຄ ຍິນດີຕ້ອນຮັບ ຍິນດີຕ້ອນຮັບ. ອ້າວ ມີຫຍັງຊິອອກມາເວົ້ານຳພີ່ນຳນ້ອງເຮົາ? ມີແນວໃດບໍ່ດີບໍ່ງາມ? ຊິເອົາເລື່ອງພະຍາດໂຄໂຣນາບໍ່ ຫຼືຊິເອົາພະຍາດການຈິບຫາຍວາຍວອດບໍ່ ຢູ່ໃນປະເທດຊາດບ້ານເມືອງເຮົາ? ມັນມີສອງສາມພະຍາດທີ່ເກີດຂຶ້ນມາ ເປັນພະຍາດອຸບາດຢູ່ໃນປະເທດຊາດບ້ານເມືອງເຮົາ. ເຊີນເລີຍ. ຂອບອົກຂອບໃຈເນາະ ທ່ານເນາະ. ໂອເຄ ຊ່ວຍກັນອອກຄວາມຄິດເຫັນຊ່ວຍກັນເນາະ. ແມ່ນແລ້ວ. ຂໍຂອບອົກຂອບໃຈນຳທ່ານແມ່ໂຂງເພິ່ນເນາະ. ຂໍຂອບໃຈນຳທ່ານຜູ້ເພິ່ນທີ່ກ່າວມາແລ້ວເນາະ. ອັນນີ້ກໍຂອບອົກຂອບໃຈເດີ ອອກຄວາມຄິດເຫັນນຳກັນເນາະ. ພວກເຮົາສາມເຫຼົ່າທະຫານກ້ານີ້ກະ ຈັ່ງໃດກໍມໍລະສຸມຕະລຸມບອນ ຊ່ວຍກັນ. ແມ່ນລະ ແມ່ນລະ. ວຽກງານຂອງພວກເຮົາ ເຮົາກໍບໍ່ປ່ອຍປະລະເລີຍ. ແມ່ນຫຍັງເຮົາກໍຈັບຕາຈ້ອງມອງຕາໃສ່ ທີ່ບ່ອນເຮົາຕ້ອງການ. ແມ່ນລະ ຖືກຕ້ອງ. ຫຼຸດພົ້ນອອກຈາກພວກຜະເດັດການ. ພວກເຮົາກໍບໍ່ແມ່ນວ່າຊິເປັນຄົນຢູ່ເສີຍ ສາມເຫຼົ່າທະຫານກ້າຂອງພວກເຮົາ. ພວກເຮົາຈັ່ງໃດກໍເຊື່ອໝັ້ນການນຳພາຂອງພວກເຮົາ ທຸກສິ່ງທຸກຢ່າງ. ແມ່ນລະ. ອັນນີ້ກໍຂໍຂອບອົກຂອບໃຈເດີທ່ານເດີ ຢູ່ດີມີແຮງເດີ. ອັນນີ້ກໍໄດ້ ຂໍລຽນໄປເຖິງທ່ານດັອກເຕີສາລີ ແລະ ຂໍລຽນໄປເຖິງທ່ານນາຍພົນສຸດໃຈ ເປັນທີ່ປຶກສາ ເປັນພໍ່ເປັນແມ່ໃຫ້ແກ່ສາມເຫຼົ່າທະຫານກ້າ ໃຫ້ແກ່ລູກແກ່ຫຼານ ໃຫ້ແກ່ນ້ອງແກ່ນຸງ ດອກເຕີສາລີຄືກັນ ກໍຂໍໃຫ້ຢູ່ດີມີແຮງເດີ ພ້ອມດ້ວຍຄອບຄົວເຮືອນຊານ ຈັ່ງໃດກໍອົດທົນອົດກັ້ນ ຈັ່ງໃດກໍບໍ່ຫວັ່ນໄຫວຕໍ່ສັດຕູໝູ່ມານ ພວກເຮົາ ແມ່ນລະ ເປັນນັກຕໍ່ສູ້ຢູ່ແລ້ວ ພວກເຮົາເປັນນັກຜັກດັນຢູ່ແລ້ວກັບພວກຜະເດັດການ. ແມ່ນໆ ອັນນີ້ຫັ້ນນະ ສິ່ງທີ່ເຂົາປະພຶດ ສິ່ງທີ່ເຂົາມາເຮັດໃຫ້ແກ່ພໍ່ແມ່ປະຊາຊົນຄົນລາວຂອງພວກເຮົາ ໃນຜືນແຜ່ນດິນລາວຂອງພວກເຮົາ ແລະ ກໍມາສ້າງຄວາມປັ່ນປ່ວນຢູ່ໃນນອກປະເທດ. ອັນນີ້ກໍສາມເຫຼົ່າທະຫານກ້າຂອງເຮົານີ້ ຈັ່ງໃດພວກເຮົາກໍບໍ່ມີຢຸດບໍ່ມີຢ່ອນນັ້ນແຫຼະ ກັບພວກນີ້ຫັ້ນນະ. ຈັ່ງໃດກໍພວກເຮົາກໍຕໍ່ສູ້ຢູ່ແລ້ວ ຈັ່ງໃດພວກກໍຜັກດັນຢູ່ແລ້ວກັບພວກນີ້ຫັ້ນນະ. ສິ່ງທີ່ມັນມາເວົ້າມາວ່າ ສິ່ງທີ່ມັນມາຕົວະມາຫຼອກມາລວງພວກເຮົາຢູ່ຕ່າງປະເທດ ເຊັ່ນ ຕົວຢ່າງກໍຄືມັນມາຢູ່ໃນເຈນີວາ ພວກເຮົາກໍຮູ້ຈັກຢູ່ແລ້ວ ຫຼາຍຄົນກໍຮູ້ຈັກຢູ່ແລ້ວ ພໍ່ແມ່ກໍຮູ້ຈັກຢູ່ແລ້ວວ່າມັນເວົ້າແນວໃດ ມັນວ່າແນວໃດ ທີ່ຊາວໂລກຜາກໂທດຜາກກຳໃຫ້ມັນ ຜາກໂທດຜາກກຳໃຫ້ ສປປ ລາວ ມັນເອົາເມືອ ມັນເອົາໄປປະຕິບັດ ຖ້າມັນປະຕິບັດບໍ່ແລ້ວ ໃນ 6 ເດືອນ ໃນ 6 ເດືອນອີກ ບໍ່ແມ່ນ 5 ປີໃດ ໃນ 6 ເດືອນອີກ ສະຫະປະຊາຊາດຂອງໂລກຈະຕິດຕາມຢ່າງເຂັ້ມງວດ ຢ່າງດຸເດືອດແທ້ຈິງ ທີ່ຜູ້ຂ້າໄດ້ຕິດຕາມຂ່າວທຸກຂ່າວ ຂອງສະພາໂລກບໍ ຂອງອາເມລິກາບໍ ຂອງສະຫະປະຊາຊາດບໍ ຜູ້ຂ້າກໍຕິດຕາມທຸກສິ່ງທຸກຢ່າງ. ຂໍໃຫ້ພໍ່ແມ່ພີ່ນ້ອງອົດທົນອົດກັ້ນ ຢ່າຊິໄປຫຼົງໄຫຼນຳສັດຕູໝູ່ມານ ຢ່າຊິໄປຫຼົງໄຫຼນຳອັນພວກລາວຫຼົງລາວລີ. ເຮົາຕ້ອງເຊື່ອໝັ້ນເຮົາເອງວ່າເຮົາຈະໄດ້ຫຍັງ ເຮົາຢາກເຮັດຫຍັງ ເຮົາໜີມາຈາກປະເທດຊາດບ້ານເມືອງມາ ເຮົາບໍ່ໄດ້ສັ່ງພໍ່ສັ່ງແມ່ ເຮົາບໍ່ໄດ້ສັ່ງລູກສັ່ງເຕົ້າ ເຮົາບໍ່ໄດ້ສັ່ງລູກສັ່ງເມຍ ເຮົາບໍ່ໄດ້ສັ່ງອ້າຍສັ່ງນ້ອງ ທຸກຄົນເອົາຕົວລອດຈາກໄພອັນຕະລາຍ ພວກລະບອບຄອມມູນິດ ລະບອບຜະເດັດການຂອງ ສປປ ລາວ. ພວກເຮົາຫັ້ນ ເປັນຫຍັງພວກເຮົາຈັ່ງຢາກເຮັດ? ເປັນຫຍັງພວກເຮົາຈັ່ງຢາກທຳ? ເຮົາມອງເມືອທາງຫຼັງຂອງພວກເຮົາ ບ້ານເຮົາຫັ້ນນະ ມັນຢູ່ໃນອັນຕະລາຍ ມັນຢູ່ໃນເຂດອັນຕະລາຍຢູ່ແລ້ວ. ເຂດອັນຕະລາຍ ຄືເຂົາວ່າຖ້າກາຍ 80 ເປີເຊັນໄປແລ້ວ ມັນຢູ່ໃນເຂດອັນຕະລາຍຢູ່ແລ້ວ. ເຂດຕາຍ ເຂດອັນຕະລາຍ ເຂົາວ່າເຂດຕາຍ 80 ເປີເຊັນຈະຢູ່ໃນເຂດຕາຍ. ເຊັ່ນຕົວຢ່າງຄືຜູ້ຂ້າຮູ້ຈັກ ຜູ້ຂ້າໄດ້ຍິນຈາກນ້ອງ ຈາກນຸ່ງ ຈາກລູກ ຈາກຫຼານມາ ຈາກບ້ານ ຈາກເມືອງມາ. ບໍ່ແມ່ນຜູ້ຂ້າບໍ່ຕິດຕາມ ຜູ້ຂ້າກໍຖາມນ້ອງນຸ່ງລູກຫຼານຢູ່ທາງບ້ານ. ພະຍາດໂຕນີ້ມັນເຂົ້າມາຫັ້ນນະ ພະຍາດໂຕນີ້ຫັ້ນ ທັງໂລກທັງປວງເຂົານີ້ນະ ເຂົາກົວທີ່ສຸດ ພະຍາດໂຕນີ້ນະ. ບໍ່ມີປົວໄດ້ ບໍ່ມີ ທັງໂລກເຂົາກໍປະກາດຢູ່ແລ້ວ ບໍ່ທັນໄດ້ຜະລິດຢາທີ່ມາປົວພະຍາດໂຕນີ້ໄດ້. ບາດປະເທດລາວຫັ້ນນາ ຄົນຈີນຫຼັ່ງເຂົ້າມາມາກມາຍກ່າຍກອງ ຍັງກວດບໍ່ເຫັນວ່າຄົນຕິດພະຍາດໂຄໂຣນາ. ມັນແປວ່າແນວໃດ? ມັນແປວ່າແນວໃດ? ໃຫ້ພໍ່ແມ່ພີ່ນ້ອງເຮົາຄິດແນວອັນນຳກັນ. ຊາຍແດນຕໍ່ຊາຍແດນ ດິນຕໍ່ແຜ່ນ ປະເທດໄທນະ ເຂົາປ້ອງກັນທຸກສິ່ງທຸກຢ່າງ ເຂົາແຈກຜ້າອະນາໄມ ເຂົາສັກຢາກັນໂລກກັນເຊື້ອໄວ້ກ່ອນ ເຂົາສີດຢາໄປທຸກແຫ່ງທຸກຫົນ ເຂົາປ້ອງກັນບໍ່ໃຫ້ຄົນລາວເຂົ້າໄປອີກ. ວ່າບໍ່ເຊື່ອ ພໍ່ແມ່ເຂົ້າໄປເບິ່ງໃນຢູທູບເອງ ໃນເຟສບຸກເອງ ຊ່ອງເມັກ ນະຄອນພະນົມ ມຸກດາຫານ ພໍ່ແມ່ເຂົ້າໄປເບິ່ງເອງ ໜອງຄາຍ ຊາຍແດນໂຕນີ້ ກວດເຄັ່ງຄັດ ຄົນໄທເຂົາກວດບໍ່ໃຫ້ເຂົ້າ. ອີກໃນບ່ອນໜຶ່ງ ຫຼັກ 20 ແຖວບໍ່ແກ້ວ ເຂົາກໍກວດໂຕນັ້ນ ມັນຊິໄປທາງຊຽງໃໝ່ ມັນຊິໄປທາງລຳປາງ ເຂົາກໍກວດອີກ ເຂົາບໍ່ໃຫ້ເຂົ້າ ເຂົາປິດ. ບາດຄົນລາວນີ້ນະ ຄົນລາວນີ້ນະ ເຂົາເວົ້າວ່າ ເຂົາເວົ້າແນວໃດ? ຕາມຜູ້ຂ້າໄດ້ຍິນມາຈາກນ້ອງ ຈາກນຸ່ງ ຈາກລູກ ຈາກຫຼານ ຈາກບ້ານ ຈາກເມືອງ ດຽວນີ້ມັນຕິດມາ ມັນຕິດແລ້ວ ມັນຕິດແລ້ວຢູ່ໃນແຂວງສາລະວັນ ບ້ານຕາໂອຍ ບ້ານຕາໂອຍ ແຖວບ້ານຕາໂອຍ ຂຶ້ນໄປທາງຕຸ້ມລານ ຂຶ້ນໄປແຖວຕຸ້ມລານ ຂຶ້ນໄປແຖວຊາຍແດນຫວຽດນາມ ແຖວຕາໂອຍ ມັນຕິດແລ້ວ. ດຽວນີ້ມັນເຜີຍແຜ່ເຂົ້າມາແຂວງຄຳມ່ວນ ມັນແຜ່ເຂົ້າມາແຂວງຄຳມ່ວນ ແຕ່ເຂົາບໍ່ເປີດເຜີຍ ແຕ່ເຂົາບໍ່ເປີດເຜີຍ. ພໍ່ແມ່ພີ່ນ້ອງຄິດເອົາເອງນຳກັນ ພໍ່ແມ່ພີ່ນ້ອງຕິດຕາມມານຳກັນ ຕິດຕາມຂ່າວສານບ້ານເມືອງ ນຳລູກນຳຫຼານ ເຂົາບໍ່ໄດ້ແຈກ ເຂົາບໍ່ໄດ້ແຈກຜ້າອະນາໄມ ຜ້າອັດດັງອັດນີ້ ເຂົາບໍ່ໄດ້ແຈກ. ເຂົາບອກວ່າແນວໃດ? ເຂົາບອກວ່າໃຫ້ກຸ້ມຕົນເອງ. ໃນເມື່ອກຸ້ມຕົນເອງແລ້ວ ເຂົາຈະມາຢູ່ບ້ານນອກກອກຄາເມ ຢູ່ເສັ້ນທາງສອກຫຼີກ ຢູ່ຊົນນະບົດ ເຂົາຈະມາແຕ່ໃສລະ? ປ້ອງກັນໄດ້ຈັ່ງໃດໄດ້? ດຽວນີ້ມັນຕິດແລ້ວ ມັນຕິດແລ້ວຢູ່ໃນປະເທດລາວ ແຕ່ປະເທດລາວປິດປະຕູໄວ້ ບໍ່ໃຫ້ອອກ ບໍ່ໃຫ້ປະຊາຊົນອອກຂ່າວສານ ບໍ່ໃຫ້ປະຊາຊົນລົງເຟສບຸກ ແນວໃດ? ຖ້າມັນອອກຈາກຜູ້ໃດ ເຂົາບອກວ່າຮັບຜິດຊອບເອົາເອງ ນັ້ນ. ອັນນີ້ແຫຼະພວກພັກແລະລັດ ເຂົາເຮັດຄວາມເດືອດຮ້ອນ ສ້າງຄວາມເດືອດຮ້ອນໃຫ້ແກ່ພໍ່ແມ່ປະຊາຊົນ ຢາກຂ້າປະຊາຊົນລາວຂອງໂຕເອງໃຫ້ເບິດໄປໃນສະຕະວັດນີ້ບໍ ຫຼືວ່າໃນສະຕະວັດໃດ ເຮົາກໍເບິ່ງເອົານຳກັນ. ມັນຕິດແລ້ວ ມັນຕິດແລ້ວ ພະຍາດໂຕນີ້ ເຂົາບອກວ່າແນວໃດ? ເຂົາບອກວ່າບໍ່ມີການກວດໄດ້ ສາທາລະນະສຸກວຽງຈັນ ສາທາລະນະສຸກຫຼວງພະບາງ ຄົນຈີນເຂົ້າມາຕິດພະຍາດ ໄປກວດ ໄປນຳພາເບິ່ງວ່າບໍ່ມີພະຍາດ ບໍ່ມີອີ່ຫຍັງຕິດ ຫາກມາຕິດກັບຄົນລາວແຫຼະ ມາຕິດກັບຄົນລາວແຫຼະ ວ່າແຕ່ຄົນລາວເປັນພະຍາດແນວອື່ນ ວ່າແຕ່ຄົນລາວເປັນພະຍາດປອດມາແຫຼະ ແຕ່ບ່ອນອື່ນ ເຂົາບອກວ່າພະຍາດຄໍລາຍານີ້ ມັນຕິດ 14 ມື້ ມັນຈັ່ງຂະຫຍາຍໄດ້ 14 ມື້ ເມື່ອຮອດ 14 ມື້ຫາ ຄົນຜູ້ນັ້ນນະ ມັນລໍຖ້າຕາຍແລ້ວ ຄົນຜູ້ນັ້ນ ແລ້ວມັນຊິຂະຫຍາຍໄປຫາຄົນອື່ນ ແລ້ວບາດນີ້ ລັດຖະບານບໍ່ມີການດູແລ ລັດຖະບານບໍ່ມີການເບິ່ງແຍງ ບໍ່ໄດ້ແຈກຜ້າອະນາໄມ ບໍ່ໄດ້ໄປສັກຢາອັນນັ້ນອັນນີ້ ບໍ່ໄດ້ໄປສີດຢາຕາມບ້ານປະຊາຊົນ. ຕາມຜູ້ຂ້າໄດ້ຍິນຂ່າວມາຈາກນ້ອງ ຈາກນຸ່ງ ຈາກລູກ ຈາກຫຼານ ຈາກແຂວງສາລະວັນ ພໍ່ແມ່ເຂົ້າໃຈແລ້ວກະນຳກັນນຳເອົາເອງ. ຜູ້ໃດເປັນຄົນແຂວງສາລະວັນ ເຊກອງ ອັດຕະປື ຕາມຊາຍແດນຊຸມນັ້ນແຫຼະ ໃຫ້ຕິດຕາມນຳລູກນຳຫຼານແດ່ ໃຫ້ເອົາຂ່າວສານຕິດຕໍ່ໄປເບິ່ງມັນເປັນແບບໃດ. ຜູ້ຂ້ານີ້ຖາມໄປເບິດ ເຂົາຫັ້ນລໍຫຍັງ? ລໍປະຕູຕາຍ ລໍປະຕູຕາຍ ເພາະວ່າລັດຖະບານບໍ່ດູແລ ລັດຖະບານບໍ່ໄດ້ເບິ່ງແຍງ ລັດຖະບານບໍ່ໄດ້ລົງໄປ. ຄັນວ່າເອົາແພດ ແພດທຳມະດາ ແພດບໍ່ມີຄວາມຮູ້ ໄປກວດກາວ່າບໍ່ມີອີ່ຫຍັງແຫຼະ ເຮົາໄປແລ້ວບໍ່ມີອີ່ຫຍັງ ເຂົາວ່າ. ພວກສາລະວັນໄປ ພວກແພດພວກໝໍສາລະວັນໄປ ເຮົາລົງໄປແລ້ວກວດເບິດແລ້ວບໍ່ມີອີ່ຫຍັງ. ມັນຊິມີອີ່ຫຍັງໃນເຄື່ອງບໍລິການຂອງເຈົ້າ ມັນບໍ່ທັນສະໄໝ ມັນບໍ່ທັນສະໄໝ. ຄັນວ່າຄົນເຈັບຄົນໄຂ້ ເປັນທ້ອງລ່ວງ ເປັນຂີ້ມູກຍ້ອຍ ເປັນປອດ ກໍວ່າຕິດປອດມາແຕ່ດົນແຕ່ນານແລ້ວ ມັນບໍ່ແມ່ນພະຍາດອັນນັ້ນ ເພາະຫຼາຍນາ. ອັນນີ້ແຫຼະພໍ່ແມ່ພີ່ນ້ອງ ລັດຖະບານລາວ ມັນປິດຫູບັງຕາ ມັນບິດເບືອນ ມັນຫວັງຂ້າປະຊາຊົນລາວເຮົາແທ້ໆ ທັງໂລກເຂົານີ້ນະ ໂລກເຂົານີ້ນະ ເປັນຫຍັງເຂົາຈັ່ງເໝົາຍົນໄປ? ເປັນຫຍັງເຂົາຈັ່ງເອົາຍົນຈັກເທົ່າໃດລຳ ໄປເອົາຄົນເຂົາມາຈາກເມືອງຈີນ ຈາກອູ່ຮັນນັ້ນ? ລັດຖະບານອາເມລິການີ້ນະ ເຂົາສັ່ງໄປເອົາໂດຍດ່ວນ. ລັດຖະບານການາດາ, ລັດຖະບານເຢຍລະມັນ, ລັດຖະບານອັງກິດ ເຂົາສັ່ງໄປເອົາຄົນເຂົາອອກມາ. ຍີ່ປຸ່ນ ເຂົາວ່າໄປເອົາຄົນເຂົາມາເບິດ, ເຂົາປິດປະຕູເບິດ, ເຂົາບໍ່ໃຫ້ຄົນເຂົາອອກ. ເຂົາບໍ່ໃຫ້ຄົນເຂົາອອກໄປປະເທດຈີນ, ເຂົາບໍ່ໃຫ້ຄົນເຂົາອອກໄປປະເທດເອເຊຍຕາເວັນອອກ. ເຂົາບອກ ພະຍາດໂຕນີ້ຫັ້ນ ມັນເຂົ້າ ມັນບໍ່ແມ່ນມັນຊິເຂົ້າເດີ ຮູ້ຈັກງ່າຍໆ 14 ມື້. ໃນເມື່ອ 14 ມື້ລະຫັ້ນນະ ຄົນຜູ້ນັ້ນມັນລໍຕາຍ, ມັນຕຽມຕາຍແລ້ວ, ຄົນຜູ້ນັ້ນມັນຕຽມຕາຍແລ້ວ. ພະຍາດຄໍລາຍນະ ບາດປະເທດລາວວ່າບໍ່ມີພະຍາດ, ບ້ານເຮົາປອດໄພ, ບ້ານເຮົາດີ, ບ້ານເຮົາບໍ່ມີຫຍັງ. ຄົນຈີນຢູ່ໃນປະເທດລາວ ຫຼາຍຮ້ອຍຄົນ ຫຼາຍພັນຄົນ ບໍ່ຮູ້ບໍ່ຈັກວ່າບໍ່ມີພະຍາດ. ອັນນີ້ແຫຼະພໍ່ແມ່ພີ່ນ້ອງ ເຮົາມາຄິດນຳກັນ, ເຮົາມາອອກຄວາມຄິດຄວາມເຫັນນຳກັນ. ລັດຖະບານລາວມັນເຮັດຖືກບໍ່? ພວກຜະເດັດການມັນເຮັດຖືກບໍ່? ທອງລຸນມັນເຮັດຖືກບໍ່? ບຸນຍັງມັນເຮັດຖືກບໍ່? ມັນໄປມັນເຮັດຖືກບໍ່? ອີປານີມັນເຮັດຖືກບໍ່? ມັນທຳລາຍປະເທດຊາດ, ມັນທຳລາຍຄົນລາວເຮົາໂດຍກົງ. ມັນບໍ່ໄດ້ສົງສານຄົນລາວເຮົາຈັກນິດ. ມັນປິດລັບທັງອອກ, ບໍ່ໃຫ້ໃຜອອກຂ່າວສານ, ບໍ່ໃຫ້ອອກເຟສບຸກ ແນວນັ້ນແນວນີ້. ການໄອການຈາມ ພະຍາດໂຕນີ້ມັນຕິດກັນໄວຄືຫຍັງ ເຂົາກໍບອກຢູ່. ເຈົ້າໄອມາໃສ່ຂ້ອຍນີ້ ເຈົ້າຈາມມາໃສ່ຂ້ອຍ ມັນຕິດມາໃສ່ຂ້ອຍໃນນ້ຳລາຍ. ແຕ່ມັນຕິດແລ້ວຢູ່ໃນປະເທດລາວ ມັນຕິດແລ້ວ ແຕ່ລັດຖະບານລາວບໍ່ເປີດເຜີຍ, ລັດຖະບານລາວບໍ່ອອກຂ່າວ. ພໍ່ແມ່ພີ່ນ້ອງ ເຮົາຕ້ອງຜັກດັນ ສປປ ລາວ ຜັກດັນຜະເດັດການຈີນເຂົ້າໄປ, ບີບເຂົ້າໄປ, ນຳມັນເຂົ້າໄປ. ເຮົາບໍ່ຕ້ອງຢ້ານ, ເຮົາບໍ່ຕ້ອງກົວກັບ ສປປ ລາວນີ້. ພວກເຂົາປົກຄອງມານີ້ ເຂົາວ່າແນວໃດ? ຍາມໃດເຂົາກໍຫ່ວງປະຊາຊົນ, ຍາມໃດເຂົາຄິດຮອດປະຊາຊົນ. ມັນຄິດຮອດຈັ່ງໃດໄດ້? ມັນທຳລາຍປະຊາຊົນໂດຍກົງ. ມັນຂ້າປະຊາຊົນແລ້ວ ຂ້າແລ້ວ ຂ້າເລົ່າ ຂ້າແລ້ວ ຂ້າອີກ, ທຳລາຍແລ້ວ ທຳລາຍ. ພວກ ສປປ ລາວ ເຮົາຕ້ອງເນັ້ນເຂົ້າໄປຫັ້ນ, ເນັ້ນເຂົ້າໄປບ່ອນນັ້ນໂລດ, ຍິງເຂົ້າໄປຈົນມັນຖືກອົກມັນພຸ້ນ, ເອົາຈົນມັນຢູ່ບໍ່ໄດ້, ເອົາຈົນມັນນອນໄຫຼຕາຍ. ບັກທອງລຸນ ອີປານີ ບັກຄຳໄຕ ສີພັນດອນ ບັກບຸນຍັງ ບ້າມີດແທ້ນີ້ ມັນເປັນຫຍັງມັນຈັ່ງບໍ່ຮັກປະຊາຊົນ? ເປັນຫຍັງມັນຈັ່ງບໍ່ເບິ່ງປະຊາຊົນ? ເປັນຫຍັງມັນຈະໄປອຳອຽງ ເອົາຊາດອື່ນຫຼາຍກວ່າຊາດໂຕເອງ, ເອົາຄົນອື່ນຫຼາຍກວ່າຄົນໂຕເອງ? ດຽວນີ້ຊາວໂລກເຂົາຫາວ່າມັນເຜີຍແຜ່ຂຶ້ນແລ້ວ. ຜູ້ຂ້າເບິ່ງຂ່າວດຽວນີ້ຫັ້ນນະ, ມື້ເຊົ້ານີ້ນະ ຜູ້ຂ້າເບິ່ງຂ່າວ 150 ຄົນແລ້ວນະ. ພະຍາດໂຕນີ້ມັນຂຶ້ນມາ, ມັນເພີ່ມທະວີຂຶ້ນຢູ່ເລື້ອຍໆ, ມັນເພີ່ມທະວີຂຶ້ນ. ຖ້າບໍ່ເຊື່ອວ່າພວກຂ້າເວົ້າ, ເອົາ ພວກທ່ານເຂົ້າໄປເບິ່ງໃນຢູທູບ ແລະ ໃນເຟສບຸກ ໂລກມັນເວົ້າແນວໃດ ເບິ່ງເອົາເອງ ຕິດຕາມເອົາເອງ. ຂ່າວມັນຂຶ້ນແຕ່ລະມື້ ມັນຂຶ້ນແຕ່ລະມື້ ຕົວເລກຂອງຄົນຕາຍ ຕົວເລກຂອງຄົນເຈັບ ຕົວເລກທີ່ຄົນປົວໄດ້ ປະເທດລາວບໍ່ເປີດເຜີຍ ເຈັບເທົ່າໃດ ປ່ວຍເທົ່າໃດ ຕິດພະຍາດເທົ່າໃດ ຕາຍເທົ່າໃດ ປົວເຊົາເທົ່າໃດ ບໍ່ມີເລີຍ ບໍ່ມີເລີຍ. ນີ້ນະ ປະເທດໃກ້ຄຽງເດ້ລະ ຈະຄິດເອງທີ່ປະເທດໄທ ເຂົາແຈກທຸກສິ່ງທຸກຢ່າງ ເຂົາແຈກ ເຂົາຢາຍ ເຂົາຜະລິດຂຶ້ນມາຢາຍໃຫ້ຄົນເຂົາປ້ອງກັນ. ດຽວນີ້ເຄື່ອງຫັ້ນ ທີ່ໄປປະເທດຈີນນັ້ນ ເຂົາບໍ່ໃຫ້ເອົາເຂົ້າ ຢູ່ໃນຊາຍແດນອັນປະເທດຈີນນັ້ນ ທຸກສິ່ງທຸກຢ່າງເຂົາບໍ່ໃຫ້ເອົາເຂົ້າ ບໍ່ໃຫ້ເອົາເຂົ້າປະເທດຈີນ ບໍ່ໃຫ້ເອົາເຂົ້າ. ວ່າບໍ່ເຊື່ອ ພໍ່ແມ່ພີ່ນ້ອງຕິດຕາມເອົາເອງ. ຜູ້ຂ້າບໍ່ໄດ້ປັ້ນແຕ່ງເອົາ ຜູ້ຂ້າກໍຕິດຕາມຂ່າວທຸກສິ່ງທຸກຢ່າງ. ພໍ່ແມ່ພີ່ນ້ອງຄິດເອງ ເຮົາສົງສານຄົນລາວເຮົານີ້ນາ ສົງສານຄົນລາວເຮົານີ້ນາ ຕິດພະຍາດມາແລ້ວວ່າບໍ່ຕິດນີ້ນາ ຕາຍມາແລ້ວຍັງວ່າບໍ່ຕາຍນີ້ນາ. ລັດຖະບານລາວບໍ່ມີການເປີດເຜີຍ ລັດຖະບານບໍ່ມີການແຈ້ງຂ່າວໃຫ້ປະຊາຊົນ ບໍ່ໄດ້ມີການປ້ອງກັນແນວໃດ ບໍ່ໄດ້ລົງໄປຫາປະຊາຊົນຕາມຊົນນະບົດ ໄປສີດຢາ ຫຼືວ່າສີດແນວໃດກໍແລ້ວແຕ່ ສັກຢາແນວໃດກໍແລ້ວແຕ່ ຢາຜ້າອະນາໄມບໍ ບອກວ່າໃຫ້ກຸມຕົນເອງ. ກຸມຫາອີ່ຫຍັງ? ຂໍໂທດພໍ່ແມ່ພີ່ນ້ອງ ຂໍໂທດບ້ານເມືອງ ຂໍໂທດເດີພໍ່ແມ່ພີ່ນ້ອງລາວນອກ ແລະ ລາວໃນ. ຜູ້ຂ້າຢາກໃຫ້ບັກທອງລຸນຕາຍ ຜູ້ຂ້າຢາກໃຫ້ບັກບຸນຍັງຕາຍ ຢາກໃຫ້ອີປານີຫັ້ນຕາຍ. ມັນບໍ່ມີການຮັບຜິດຊອບຄົນລາວ ມັນບໍ່ມີການຮັບຜິດຊອບຄົນລາວ. ມັນບໍ່ດູແລຄົນລາວ ຢາກໃຫ້ພວກນີ້ຕາຍກ່ອນ ບ້ານເມືອງຫັ້ນຊິປ່ຽນແປງຫັ້ນນະ ໃຫ້ພວກນີ້ຕາຍໄປເບິດກ່ອນ ໃຫ້ພະຍາດຄໍລາຍານະໄປເຂົ້າໂຄດເຊື້ອແມ່ມັນພວກນີ້ ໃຫ້ປະຊາຊົນລາວຫັ້ນຢູ່ດີມີສຸກ ທີ່ເຂົາປາກບໍ່ໄດ້ໄອບໍ່ດັງ ຂໍໃຫ້ເຂົາຈະເລີນທຸກສິ່ງທຸກຢ່າງ. ປິດຫູບັງຕາເຂົາເບິດທຸກສິ່ງທຸກຢ່າງ ງັດມ້າງເຂົາເບິດທຸກຢ່າງ ເຟສບຸກໃນມືເຂົາ ໂທລະໂພນໃນມືເຂົາ ກໍບໍ່ໃຫ້ເຂົາອອກ ກໍບໍ່ໃຫ້ອອກຂ່າວ ກໍບໍ່ໃຫ້ເຂົາອັນນັ້ນແນວນີ້. ຜູ້ຂ້າຮູ້ຈັກ ຜູ້ຂ້າໂທເມືອບ້ານ ລູກຫຼານຜູ້ຂ້າກໍໂທມາຕະຫຼອດ ເຂົາກໍຢ້ານຢູ່ແລ້ວ. ເຂົາກໍຢ້ານຢູ່ແລ້ວ ຫາກແຕ່ມັນໜີບໍ່ພົ້ນກໍແລ້ວແຕ່ ມັນຖືກແລ້ວກໍຈຳເປັນ ຈຳເປັນຕາຍ ມັນຖືກແລ້ວກໍຈຳເປັນຕາຍ ເຂົາວ່າ. ມັນເອົາມາບໍ່ໄດ້ ຢາບໍ່ມີ ວັກຊີນບໍ່ມີຊິໄປສັກ ຢາບໍ່ມີຊິໃຫ້ໄປກິນ. ຄັນວ່າໄປຫາໝໍ ກໍຖາມຫາເງິນກ່ອນ ຖາມຫາເງິນກ່ອນ ບໍ່ຖາມວ່າຄົນເຈັບ ຖາມຫາເງິນ. ປະຊາຊົນຢູ່ບ້ານນອກຊົນນະບົດ ມັນຊິເອົາຫຍັງມາຫາເຊົ້າກິນຄ່ຳ ຫາເງິນ 5,000 ໂດລາ 5,000 ກີບນີ້ນະ 5,000 ໄກສອນຫົວໂລ້ນນີ້ນະ 5,000 ໄກສອນນີ້ນະ ບັກດາວບັນດົງ ບັກດາວບັນເດືອງນີ້ນະ ມັນຍັງບໍ່ມີນະ ຢູ່ປະເທດລາວບ້ານນອກນະ ພໍ່ແມ່ພີ່ນ້ອງ. ເຮັດການຈົນຫູຂີ້ດ້ານ ເອົາເງິນ 20 ລ້ານນີ້ ເອົາເງິນ 20 ພັນນີ້ນະ ບໍ່ແມ່ນ 20 ລ້ານນະ 20 ພັນນີ້ນະ 20 ພັນກີບນີ້ນະ ຍັງບໍ່ໄດ້. ພໍ່ແມ່ພີ່ນ້ອງຄິດເອົາເອງ. ຄັນພໍ່ແມ່ພີ່ນ້ອງມີລູກມີຫຼານ ມີພໍ່ມີແມ່ຢູ່ປະເທດລາວ ຄິດເອົາເອງ. ຍັງມີຍາດຕິພີ່ນ້ອງ ໃຫ້ຄິດເອົາເອງ. ບໍ່ມີມົກບໍ່ມີໃຈບໍກັບພວກນີ້? ບໍ່ຄຽດແຄ້ນບໍ ທີ່ເຂົາທຳລາຍປະເທດຊາດບ້ານເມືອງ ແກ່ພວກປະຊາຊົນລາວຂອງພວກເຮົາ? ຜູ້ຂ້າເກີດໃໝ່ໃຫຍ່ລຸນຂຶ້ນມາຕັ້ງແຕ່ສະໄໝກ່ອນນະ ບໍ່ເຄີຍມີວ່າພະຍາດນັ້ນພະຍາດນີ້ ຢູ່ໄຮ່ຢູ່ນາ ຢູ່ດົງຢູ່ປ່າ ບໍ່ເຄີຍມີພະຍາດອັນນີ້ ອັນນັ້ນຂຶ້ນມາ. ພໍ່ແມ່ພີ່ນ້ອງຄິດເອົາເອງ. ອັນນີ້ຜູ້ຂ້ານີ້ຂໍປະນາມ ຂໍປະນາມໂດຍກົງ. ອັນນີ້ເລືອດຄົນລາວ 100% ແຕ່ວ່າຫາກຜູ້ຂ້າເປັນຄົນຊົນເຜົ່າ ແຕ່ຫາກຢູ່ນອນຢູ່ໃນ ເປັນຄົນລາວ 100% ຮັກລາວ 100%. ຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈນຳກັນ. ສປປ ລາວ ບໍ່ມີທາງມັນຊິຮັກຄົນລາວ. ມັນໄປເຂົ້າຂ້າງຄົນຈີນ, ມັນໄປເຂົ້າຂ້າງຄົນຫວຽດນາມ, ພວກຈີນແດງ, ພວກຫວຽດນາມ, ຫາດນ້ອຍບໍ, ພວກຄອມມູນິດ. ຖ້າເຮົາບໍ່ຜັກດັນພວກນີ້ອອກນີ້ບໍ່ໄດ້. ເຮົາຕ້ອງປ່ຽນລະບອບ. ຖ້າເຮົາບໍ່ປ່ຽນລະບອບນີ້ບໍ່ໄດ້. ທຳໄຕກໍເອົາ. ໄກສອນໄປຮອດພັກໄກສອນ, ພັກໄກສອນເອົາ, ພັກຄຳໄຕກໍເອົາ. ໄປຫາພັກໃດອີກ? ໄປຫາພັກຈຸມມະນີ, ພັກຈຸມມະນີກໍໂກຍ. ໄປຫາພັກອີປານີ ບ້ານລະຫານະ. ກູຕິດຕາມຂ່າວມາໃນ ຜົວມຶງກໍບັກປາດຫັ້ນໃດ໋, ຜົວມຶງກໍບັກປາດຫັ້ນໃດ໋, ບັກປາດລະຫານະ. ນັກຮຽນນັກສຶກສາອັນລີເຊສະໄໝເກົ່າ. ຜົວມຶງບັກປາດ ບັກກະບົດຊາດ, ອີປານີ ອີກະບົດຊາດ, ອີກະບົດແຜ່ນດິນ, ບັກສີສະຫວາດ ເລັງສະຫວັດ, ບັກສີສະຫວາດ ແກ້ວບຸນທັນ. ຖ້າມຶງຟັງປະຊາຊົນລາວເນາະ, ມຶງຕ້ອງເຂົ້າໃຈ. ດຽວນີ້ປະເທດຊາດບ້ານເມືອງຫັ້ນນະ, ໂລກເຂົາຫັ້ນນະ, ເຂົາປ້ອງກັນເບິດທຸກສິ່ງທຸກຢ່າງ. ເປັນຫຍັງເຂົາຈັ່ງຂີ່ຍົນໄປເອົາ? ເປັນຫຍັງເຂົາຈັ່ງເໝົາຍົນໄປເອົາຄົນເຂົາ? ອາເມລິກາ, ອັງກິດ, ຍີ່ປຸ່ນ, ຄົນໄທ ຫຼືວ່າຄົນການາດາ, ເຢຍລະມັນບໍ? ເຂົາໄປຂົນເຂົາມາ ມັນຈັກພັນໂດລາ? ມຶງມາຄິດເບິ່ງ ມັນຈັກພັນໂດລາ? ມັນຈັກລ້ານໂດລາ? ເຂົາສະຫຼະເງິນໄປເອົາຄົນເຂົາມາອອກຈາກວູຮັນຫັ້ນ. ພະຍາດຕົວນີ້ມັນປົວບໍ່ໄດ້. ປະເທດລາວຄືວ່າບໍ່ຕິດພະຍາດ. ຂໍໃຫ້ມັນໄປຕິດບັກບຸນຍັງຫັ້ນ ບັກບ້າວິດແທ້. ຂໍໄປຕິດບັກທອງລຸນຫັ້ນຊະ. ເບິດໂຄດເບິດເຊື້ອໝົດ. ຕິດອີປານີຫັ້ນ ໃຫ້ມັນຕາຍເບິດໂຄດເບິດເຊື້ອ. ບັກຄຳໄຕຫັ້ນ ໃຫ້ມັນຕິດມັນ ໃຫ້ມັນໄປເຂົ້າມັນຫັ້ນ ກ່ອນມັນຊິຕາຍ. ໃຫ້ມັນໄປເຂົ້າໂຄດເຊື້ອມັນຫັ້ນ. ຢ່າຊິເຂົ້າປະຊາຊົນ ຢ່າຊິຕິດປະຊາຊົນ ພໍ່ແມ່ປະຊາຊົນນັ້ນ ທີ່ບໍ່ຮູ້ອີ່ຫຍັງ ທີ່ບໍ່ໄດ້ຮູ້ອີ່ຫຍັງ ອີ່ໜູອີ່ດີອີ່ຫຍັງຫັ້ນ ໃຫ້ໄປຕິດພວກນັ້ນ ພວກໂກງຊາດໂກງແຜ່ນດິນຫັ້ນ. ມາຈາກຖ້ຳວຽງໄຊຫັ້ນນາ ໄດ້ແຕ່ເກີບຕີນລົດມານະ ໄດ້ແຕ່ເກີບຕີນລົດມານະ. ກັບມາຮອດວຽງຈັນ ເຂົ້າມາຮອດວຽງຈັນແຫຼະ ນ້ຳປັບ ນ້ຳຫ້ອງນ້ຳເຂົາກໍວ່ານ້ຳສ້າງນ້ອຍ ນ້ຳມັນຢູ່ໃນວິກເຂົາກໍວ່ານ້ຳສ້າງນ້ອຍ. ເປັນຫຍັງຈັ່ງກັບກາຍເປັນຮັ່ງເປັນມີ? ເປັນຫຍັງຈັ່ງກາຍເປັນເສດຖີ? ເປັນຫຍັງຈັ່ງກັບກາຍເປັນມະຫາເສດຖີ ມີເງິນ 100 ລ້ານ 1,000 ລ້ານ? ຍ້ອນພວກສູນີ້ຂາຍຊາດ ຂາຍແຜ່ນດິນ ເອົາແຜ່ນດິນປະຊາຊົນໄປຂາຍ ເອົາຂອງປະຊາຊົນໄປຂາຍ ຢາກໄດ້ບ່ອນໃດກໍໄປບັງຄັບບັນຊາເອົາ ຂາຍໃຫ້ນາຍທຶນໜ້າເລືອດ. ພໍ່ແມ່ພີ່ນ້ອງຄິດເອົາ ຂໍໂທດຂໍອະໄພ ບໍ່ແມ່ນຜູ້ຂ້າເວົ້າແຮງ ຜູ້ຂ້າປ້ອງກັນ ຢ້ານລູກຢ້ານຫຼານຕິດພະຍາດໂຕນີ້ ຢ້ານລູກຢ້ານຫຼານຫັ້ນ ຢູ່ໃນໄພອັນຕະລາຍ. ດຽວນີ້ເຂົ້າຢູ່ໃນຫຼີ່ ຕີໝາເຂົ້າຫຼີ່ ຕີແມວເຂົ້າຫຼີ່ ເຂົາວ່າ ບໍ່ປິດປະເທດໂຕເອງ ບໍ່ໃຫ້ປາກ ບໍ່ໃຫ້ເວົ້າ ບໍ່ໃຫ້ຂ່າວສານແນວໃດ. ປະເທດໄທເຂົາເວົ້າຢູ່ປົງໆ ສປປ ລາວບໍ່ເປີດ ບໍ່ເປີດ ເອົາຂ່າວບໍ່ໄດ້. ສປປ ລາວ ບໍ່ມີຂ່າວອອກມາ. ບາງປະເທດໄທເຂົາວ່າເຂົາຕິດແຫຼະ ເຂົາກໍຍັງປົວໄດ້ ເຂົາກໍຍັງປ້ອງກັນໄດ້. ປະເທດລາວວ່າບໍ່ຕິດ ໃຜຈະເຊື່ອມຶງ ບັກທອງລຸນ ບັກບຸນຍັງ ບັກຄວາຍເຖົ້າ. ມຶງຢ່າໄປດົມມັນກົ້ນແກ້ວຫຼາຍ ບັກຊົ່ວ ບັກໂງ່. ມຶງປ່ອຍໂອກາດໃຫ້ລູກຫຼານແດ່ແມ້. ຄົນດີກວ່າມຶງມັນຫຼາຍ ຄົນດີກວ່າມຶງຫັ້ນມັນຫຼາຍຢູ່ແລ້ວ ລູກຫຼານ. ເຂົາຢາກມີຕຳແໜ່ງ ເຂົາຢາກມີຄວາມຮູ້ ເຂົາຢາກມີຄວາມລັກ ມຶງກໍກີດກັ້ນເບິດທຸກສິ່ງທຸກຢ່າງ ປ່ອຍປະລະເລີຍ. ການຮ່ຳການຮຽນ ທຸກສິ່ງທຸກຢ່າງ ຢາກເຂົ້າໄປຮຽນກໍໄດ້ຈ້າງເຂົາ ຢາກເຂົ້າໄປເຮັດການກໍໄດ້ຈ້າງເຂົາ ຢາກໄປເຮັດການ ໄປເຂົ້າໄປແລ້ວກໍບໍ່ເບີກເງິນເດືອນໃຫ້ເຂົາ 5-6 ເດືອນບໍ່ເບີກໃຫ້ເຂົາ. ມັນເປັນໄປຈັ່ງໃດໄດ້ຫວາ? ມັນຕ້ອງເອົາພວກນີ້ອອກໃຫ້ໄດ້ ພວກຜະເດັດການນີ້ ພວກເກີບຕີນລົດນີ້ນະ. ມຶງຄືບໍ່ໄປນອນຢູ່ຖ້ຳວຽງໄຊຄືເກົ່າອີກນະ? ກູຢາກໃຫ້ມຶງໄປນອນຢູ່ຖ້ຳວຽງໄຊພຸ້ນນະ. ມຶງຄືບໍ່ເວົ້າຢູ່ວ່າປະຫວັດສາດ ປະຫວັດສາດ ປະຫວັດສາດເມືອງວຽງໄຊມຶງຫັ້ນ ບ່ອນບັກໄກສອນຢູ່ຫັ້ນ ບ່ອນບັກຄຳໄຕຢູ່ຫັ້ນ ມຶງຄືບໍ່ເວົ້າຫາດຽວນີ້? ອີປານີ ບັກຈູມານີ ບັກທອງສິງ ບັກທອງລຸນ ບັກບາດສົບເບົາ ມຶງປ້ອງກັນປະຊາຊົນນະແມ້. ມຶງຢ່າວ່າໃດ ມຶງຢ່າວ່າມຶງຢືນຢູ່ຜູ້ດຽວ ໂລກເຂົາຈັບຕາຈ້ອງມອງຕາໃສ່ຢູ່ດຽວນີ້. ສະຫະປະຊາຊາດ 6 ເດືອນນີ້ ເຂົາກຳລັງຊິເຂົ້າ ເຂົາກຳລັງຕິດຕາມມຶງຢູ່ດຽວນີ້ ຕິດຕາມມຶງຢູ່ດຽວນີ້ ເຂົາຕິດຕາມມຶງທຸກເວລານາທີ. ເຂົາຕິດຕາມມຶງຢູ່ເດີ ບັກທອງລຸນ ບັກບຸນຍັງ ບັກສອນໄຊ ບັກໄຊສົມພອນ ເຂົາຕິດຕາມມຶງຢູ່ເດີ. ມຶງຊິວ່າເຂົາບໍ່ຕິດຕາມໃດ. ອັນນີ້ພວກລາວນອກເດີນີ້ເດີ ລາວນອກເປັນຫ່ວງລາວໃນໃດ. ຖ້າວ່າຢ່າມາຫາເລື່ອງວ່າລາວນອກຫັ້ນເປັນຄົນບໍ່ດີ ຄົນລາວນອກເປັນຄົນດີເບິດ ເປັນຄົນດີເບິດທຸກຄົນ ບໍ່ໄດ້ໂກບໂກຍຫຍັງ ບໍ່ໄດ້ຂາຍຊາດຂາຍແຜ່ນດິນ ບໍ່ໄດ້ຂາຍບ້ານຂາຍເມືອງມາ ໜີຈາກຕາຍພໍ່ຈາກຕາຍແມ່ມາ. ບາງຄົນກໍໄປຕາຍຢູ່ສູນສຳມະນາ ເຈົ້ານອກເຈົ້ານາຍ ບໍ່ໄດ້ສັ່ງລູກສັ່ງເມຍ ບໍ່ໄດ້ສັ່ງລູກສັ່ງເຕົ້າ. ມຶງໄປທໍລະມານ ມຶງໄປຂ້າຖິ້ມຈົນເບິດ. ມຶງຊິວ່າບໍ່ມີປະຫວັດບໍ? ເຊັນສັນຍາກັນວ່າຊິຖືກຕ້ອງປອງດອງກັນ ວ່າຊິຈັບມືກັນສ້າງສາພັດທະນາ ໃຫ້ຝ່າຍຂວາປົດອາວຸດ. ກູກໍເປັນທະຫານຝ່າຍຂວາຄືກັນ ຮັບໃຊ້ຊາດ ຮັບໃຊ້ແຜ່ນດິນຄືກັນ ໄດ້ຍອມໄປກິນເຂົ້າຈ້າວໝໍ້ ໄດ້ຍອມໄປຂຸດດິນຂຸດຫຍ້າ ໄດ້ຍອມໄດ້ໄປຕັດໄມ້ຕັດຕອກຢູ່ອັດຕະປື. ຜົນສຸດທ້າຍເປັນແນວໃດ? ຜົນສຸດທ້າຍແລ້ວມຶງຫາເລື່ອງໃສ່ກູ ມຶງຫາເລື່ອງໃສ່ຝ່າຍຂວາວ່າເປັນສັດຕູ ເປັນປະຕິການ ເປັນລູກແຫຼ້ງຕິດມືຂອງຈັກກະພັດອາເມລິກາ ເປັນ CIA ມຶງເອົາໄປຂ້າ. ລະວັງມຶງ ແນວໃດກະແນວນັ້ນແຫຼະ. ພວກນີ້ມັນຢູ່ໃນຫຍັງ ມັນຢູ່ໃນງ່າວກູຢູ່ແລ້ວ. ກູຕ້ອງປະຕິເສດມຶງຢູ່ແລ້ວ. ຖ້າກູບໍ່ກວາດລ້າງມຶງອອກນີ້ບໍ່ໄດ້. ກູຖອນຮາກຖອນໂຄນມຶງຢູ່ແລ້ວ ພວກນີ້. ຖ້າກູບໍ່ຖອນຮາກຖອນໂຄນ ມັນຈະມີສ້ຽມມີໜາມ ມັນຈະມີສ້ຽມມີໜາມ ມັນຈະມີອັນນັ້ນ ມັນຈະປຸງຂຶ້ນໃຫ້ປະເທດລາວພົບຄວາມຫຍຸ້ງຍາກ. ຍ້ອນໃຜ? ຍ້ອນຄົນສອງຄົນ ຍ້ອນຄົນສອງຄົນ. ອັນນີ້ເຮົາບໍ່ວ່າກັນ ຍ້ອນຄົນສອງຄົນ ເຮົາບໍ່ວ່າກັນ. ຂໍໂທດຂໍອະໄພນຳພະເຈົ້າ ຂໍໂທດຂໍອະໄພນຳອັນພະເຈົ້າມະຫາຊີວິດ. ອັນນີ້ຂ້າພະເຈົ້າບໍ່ກ່າວເຖິງ ຂ້າພະເຈົ້າຂໍໂທດຂໍອະໄພ ມັນເປັນນຳຄົນສອງຄົນ. ຂ້າພະເຈົ້າບໍ່ກ່າວເຖິງ ຂ້າພະເຈົ້າຍົກໃສ່ເກົ້າເທົ້າໃສ່ຫົວ ແຕ່ມັນໄດ້ເກີດຂຶ້ນແລ້ວກໍຂໍໃຫ້ມັນ ແລ້ວກໍມັນເປັນໄປ ພວກເຮົາມາເລີ່ມໃໝ່. ບໍ່ແມ່ນຂ້າພະເຈົ້າຊັງລາວໃດ໋ ຂ້າພະເຈົ້າບໍ່ໄດ້ຊັງພວກຂ້າລາຊະການ. ຂໍໃຫ້ພວກທ່ານນະປ່ຽນລະບົບໂຕນີ້ ປ່ຽນລະບອບໂຕນີ້ອອກ ປ່ຽນການປົກຄອງອອກ ໃຫ້ລູກຫຼານນີ້ກ້າວເຂົ້າໄປ ຮ່ຳຮຽນບ່ອນດີ. ຢ່າສຸມີແຕ່ລູກເຈົ້າລູກຂ້ອຍ ຢ່າສຸມີແຕ່ລູກຄຳໄຕ ຢ່າສຸມີແຕ່ຫຼານຄຳໄຕ ຢ່າສຸມີແຕ່ຫຼານທອງສິງ ຢ່າສຸມີແຕ່ຫຼານລູກອີປານີ ລູກບັກປາດ ລູກບັກສອນໄຊ ລູກບັກໄຊສົມພອນບໍ ໄກສອນ ພົມວິຫານ ນາມສະກຸນໂຕນີ້ ບາດຫູບາດຕາ. ສະໄໝແຕ່ກີ້ຫັ້ນ ມຶງເວົ້າໃຜ ສະໄໝແຕ່ກີ້ຫັ້ນ ມຶງວາສະໜາ ນາມສະກຸນໃຜ ນາມສະກຸນນາຈຳປາສັກ ມຶງເອົາໄວ້ບໍ່ໄດ້ ນາມສະກຸນທະນານິກອນ ມຶງເອົາໄວ້ບໍ່ໄດ້ ບາດຫູບາດຕາມຶງ. ບາດນີ້ນາມສະກຸນຄຳໄຕ ເຈັບບັນດອນ ນາມສະກຸນໄຊສົມພອນ ນາມສະກຸນອີປານີ ຍາພໍ່ທຸກ ບັກປາດ ນາມສະກຸນສີສະຫວັນ ເລັ່ງສະຫວັດ ນາມສະກຸນບັກຢູມານີ ນາມສະກຸນບັກທອງສິງ ນາມສະກຸນບັກທອງລຸນ. ກູຈະບໍ່ໄວ້ແຫຼະ ພວກນີ້ຫັ້ນ ກູຈະບໍ່ໄວ້ແຫຼະ ກູຈະກວາດລ້າງເບິດ ກູຈະກວາດລ້າງເບິດ. ກູຍັງມີກຳລັງວັງຊາຢູ່ໃດ໋ ບໍ່ເກີນປີໜ້າ ບໍ່ເກີນມື້ອື່ນ ມື້ອື່ນຄືປີໜ້າ ປີໜ້າຄືປີຮື ມັນກໍຕ້ອງໄດ້ໃຫ້ກູ. ຖ້າສູບໍ່ປະຕິບັດ ສູຕ້ອງໄປແນວທາງນັ້ນ ເພາະວ່າສູເປັນຄົນຜະເດັດການ ສູເປັນຄົນສໍ້ລາດບັງຫຼວງ ສູເປັນຄົນຂາຍຊາດຂາຍແຜ່ນດິນ ສູເປັນຄົນຂ້າພໍ່ແມ່ປະຊາຊົນ ລູກຫຼານຫຼັ່ງໄປຢູ່ເມືອງໄທພຸ້ນ ໄປທຳງານບ້ານ ໄປຂາຍແຮງງານ ບາງຄົນກໍຖືກດີ ບາງຄົນກໍຖືກຮ້າຍ ບາງຄົນກໍໄປຕົກໄປເປັນແມ່ຈ້າງນາງເລງ. ຂໍໂທດພໍ່ແມ່ພີ່ນ້ອງ ກ່ອນປີ 1975 ສະໄໝພະເຈົ້າມະຫາຊີວິດ ຍັງປົກຄອງປະເທດຊາດບ້ານເມືອງ ຄົນລາວບໍ່ເຄີຍໄປຂາຍມູນແມ່ ຄົນລາວບໍ່ເຄີຍວ່າຈະໄປຂາຍແຮງງານຢູ່ປະເທດໄທ ບໍ່ມີ ມີແຕ່ປະເທດໄທ ເຂົ້າມາຂໍເຮັດລາເຮັດການຢູ່ປະເທດລາວ ເຂົ້າມາຂໍເຮັດວຽກເຮັດງານຢູ່ປະເທດລາວ. ຄົນລາວບໍ່ເຄີຍໄປເມືອງໄທ. ຕົກປີ 1975 ນີ້ ຄົນລາວເຕັມຢູ່ປະເທດໄທ ໄປເປັນແຮງງານຂ້າທາດ ໄດ້ເງິນເດືອນໜ້ອຍໆ ກັບມາແລ້ວຊິມາສົ່ງໃຫ້ພໍ່ແມ່ ສູຂູດເອົາອີກ ສູໄຖເອົາອີກ. ບັກພໍ່ບ້ານ ບັກຕາແສງ ບັກເຈົ້າເມືອງ ບັກເຈົ້າແຂວງ ບັກກອງຫຼອນ ອີ່ຫຍັງກໍສູກໍເອົາຂອງເຂົາເບິດ ໃຫ້ເຂົາກິນອີ່ຫຍັງ ເຂົາໄປເປັນຄົນຂ້າທາດ ໄປຂາຍແຮງງານໃຫ້ແກ່ຄົນໄທ ບາງເທື່ອເຂົາກໍຕົກລຳບາກກາກກຳ ຖືກເຂົາຂາຍໄປສິງກະໂປບໍ ໄປໃສກໍແລ້ວແຕ່ ຖືກໂຊກບໍ່ດີ ຖືກໂຊກບໍ່ດີກໍຕາຍ ຖືກເຂົາຂົ່ມຂືນ ຖືກເຂົາປຸ້ນຈີ້ບີບົນ. ພໍ່ແມ່ພີ່ນ້ອງເຮົາກໍຮູ້ຈັກຢູ່ແຫຼະ ພວກນີ້ບໍ່ເອົາຫົວໃສ່ໃຈຊາ ຕັ້ງຂຶ້ນມາຕາຍຫຍັງ ພວກທູດຫັ້ນນະ ທູດໃນປະເທດໄທຕັ້ງຂຶ້ນມາຕາຍຫຍັງ ເອົາຂຶ້ນມາຫຍັງ ເອກະລາຊະທູດຫັ້ນ ມາເອົາເງິນ ມາເອົາເງິນຢູ່ເດັກ ຄົນມາເຮັດການຢູ່ເມືອງໄທໄດ້ນະ ຕັ້ງຂຶ້ນມາກໍດູແລປະຊາຊົນລາວຕິ ເຂົາໄປຂາຍແຮງງານ ມາເບິ່ງຄົນລາວຕິ ເຂົາໄປຂໍຄວາມເປັນທຳນະ ດຽວ ພວກບໍລິສັດນັ້ນມັນແລ ມັນລັງແກ ມັນບໍ່ຈ່າຍເງິນເດືອນນີ້ ມັນບໍ່ຈ່າຍອັນນັ້ນອັນນີ້ໃຫ້ ໄປຂໍຄວາມເປັນທຳຈາກທູດ ທູດບໍ່ດູແລ ພູດຫ່າແຕກອີ່ຫຍັງອັນນີ້ ປົກຄອງບ້ານເມືອງແນວໃດແນວນີ້ ປົກຄອງປະເທດຊາດບ້ານເມືອງ ໃຫ້ຄົນລາວຫຼັ່ງໄຫຼທັ່ງເທໄປຂາຍແຮງງານ ສ້າງແດ່ຕິ ໂຮງຈັກໂຮງງານຢູ່ປະເທດລາວ ສ້າງຂຶ້ນແດ່ຕິ ໃຫ້ວຽກງານໃຫ້ຄົນລາວເຮັດ ຢູ່ໃນປະເທດລາວ. ຄົນໄທເດ້ ເຂົາຍັງໄປຕັ້ງໄດ້ ຄົນຊາດອື່ນເດ້ ເຂົາຍັງເຮັດໄດ້ ບໍລິສັດນັ້ນ ບໍລິສັດນີ້ ຄົນລາວນະ ຍັງເຮັດຫຍັງບໍ່ໄດ້ ບໍ່ໃຫ້ໂອກາດເຂົາ. ບັກທອງລຸນ ມຶງວ່າມຶງເປັນນາຍົກລັດຖະມົນຕີ ບັກບຸນຍັງ ມຶງວ່າເປັນຜູ້ນຳປະເທດ ເຂົາຍົກມຶງເປັນເຈົ້າມະຫາຊີວິດໄດ໋ ມຶງເປັນຜູ້ນຳປະເທດ. ບັກບ້ານຫ້ວຍໝື່ນ ບັກບ້ານຫ້ວຍໝື່ນ ບັກບ້ານດົງບັກອືດ ມຶງແນວໃດ ມຶງລືມໝົດລະບໍ? ກູຂໍບອກມຶງເລີຍ ອັນນີ້ກູສົງສານຄົນລາວນີ້ ຢ້ານຕິດພະຍາດ ຢ້ານຕິດພະຍາດຄໍລາຍນານີ້ ຂໍໃຫ້ມຶງປ້ອງກັນເຂົາແດ່ ຂໍໃຫ້ມຶງຕ້ອງດູແລເຂົາແດ່ ພວກແພດພວກໝໍຫັ້ນ ຢ່າສູ່ໄປເຮັດໜ້າບູດຄືຫູຂີ້ເຂົານີ້. ພວກແພດພວກໝໍ ມຶງເປັນຄົນຮັບໃຊ້ເດີ ຮັບໃຊ້ປະຊາຊົນ. ມຶງຢ່າວ່າໄປນຸ່ງເຄື່ອງຈົບໆງາມໆ ແລ້ວໄດ້ນຸ່ງເຄື່ອງພະຍາບານໄປແລ້ວວ່າ ໂອ້ຍ ກູມີກຽດມີສັກສີ ຢູ່ຫ້ອງຮິດຫ້ອງແອ ປະຊາຊົນເຈັບໄຂ້ໄປແລ້ວຖາມຫາເງິນ. ມຶງຢ່າວ່າໃດ ມຶງຢ່າເອົາໂຕນີ້ຂຶ້ນມາເວົ້າ. ຄົນຮັ່ງບໍ່ໄດ້ເຂົ້າຄຸກ ຄົນທຸກບໍ່ໄດ້ເຂົ້າໂຮງໝໍນີ້ ມັນແຕ່ສະໄໝແຕ່ກີ້ ມຶງວ່າຕີນຊ້າງຢຽບປາກນົກ ບາດສະໄໝນີ້ຕີນຄົນຢຽບປາກຄົນເນາະມຶງ. ກູຮູ້ຈັກມຶງແຈ້ງໆແລ້ວໃດບາດນີ້ ບໍ່ແມ່ນວ່າລູກຫຼານ ແຕ່ເຂົາຫັ້ນລະອາມຶງພໍແຮງແລ້ວ ເຂົາຢາກຂ້າມຶງພໍແຮງແລ້ວ ແຕ່ເຂົາຂ້າບໍ່ໄດ້. ກູເວົ້າແຈ້ງໆແລ້ວ ບັກທອງລຸນ ບັກບຸນຍັງ ບັກຄຳໄຕ ມຶງໃຊ້ຜະເດັດການຢູ່ໃນປາຍປືນ ມຶງໃຊ້ລູກແຫຼງຕີນມືຂອງມຶງຫາ ປະຊາຊົນຢາກຂ້າມຶງພໍຕາຍ ຢາກຜັກດັນມຶງອອກຈາກປະເທດຊາດບ້ານເມືອງພໍແຮງຢູ່ແລ້ວ. ເຂົາເບື່ອລະອາມຶງພໍແຮງແລ້ວ ເຂົາສົມນ້ຳໜ້າມຶງພໍແຮງຢູ່ແລ້ວ. ເຮັດຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ ມີແຕ່ໄປເອົາໜີ້ມາ ເອົາໜີ້ມາ ເອົາໜີ້ມາ ໄປຢືມເງິນມາຈາກຕ່າງປະເທດ ໃຫ້ປະຊາຊົນຫັ້ນຮັບເຄາະ ໃຫ້ລູກຫຼານຫັ້ນຮັບເຄາະ ໃຫ້ລູກຫຼານຫັ້ນເປັນໜີ້ເປັນສິນຕະຫຼອດ ຕະຫຼອດໄປ. ເກີດຂຶ້ນມາວານນີ້ມື້ຊືນກໍເປັນໜີ້ແລ້ວ. ໂອເຄ ໂອເຄ ອາຈານ ໂອເຄ. ຈັ່ງວ່າຂໍຂອບອົກຂອບໃຈນຳຫົວໜ້າ. ໂອເຄ. ອັນນີ້ກໍເວົ້າແຮງແດ່ ຂໍໂທດຂໍອະໄພນຳພໍ່ແມ່ປະຊາຊົນ ບໍ່ເປັນຫຍັງ ຂໍໂທດຂໍອະໄພນຳ ໂອເຄ ພໍ່ແມ່ພີ່ນ້ອງລາວນອກ ແລະ ລາວໃນ ທຳຄວາມເຂົ້າໃຈນຳກັນ ມາຮ່ວມໄມ້ຮ່ວມມືນຳກັນ ມາເວົ້າມາວ່ານຳກັນກັບພວກນີ້. ເຮົາບໍ່ເວົ້າພໍ່ແມ່ພີ່ນ້ອງ ເຮົາເວົ້າແຕ່ພວກ 11 ໂຕນີ້ເທົ່ານັ້ນ. ພວກ 11 ໂຕນີ້ເທົ່ານັ້ນ. ໂອເຄ. ຖ້າພວກຊຸມນີ້ຍອມອຳນາດໃຫ້ປະຊາຊົນ ມອບອຳນາດໃຫ້ລູກຫຼານ ມອບອຳນາດໃຫ້ປະຊາຊົນ ທຸກສິ່ງທຸກຢ່າງ. 40 ປາຍປີແລ້ວ 45 ປີແລ້ວ ຍັງບໍ່ມີຫຍັງເກີດຂຶ້ນໄດ້. ບ້ານເມືອງຍັງທຸກຍາກປາກໝອງ ຕິດພະຍາດຄໍລາຍນາກໍວ່າບໍ່ຕິດ. ນີ້ ອັນນີ້ແຫຼະ ພໍ່ແມ່ພີ່ນ້ອງເຮົາມາຄິດນຳກັນ. ໂອເຄ. ນະ ພໍຈົບພຽງເທົ່ານີ້ເນາະ ຫົວໜ້າເນາະ. ໂອເຄ ຂໍໂທດຂໍອະໄພເດີ. ໂອເຄ ພົບກັນໃໝ່. ຢູ່ດີມີແຮງ ນອນຫຼັບຝັນດີ ໂອເຄ ພໍ່ແມ່ພີ່ນ້ອງເຮືອນລາວນອກລາວໃນເຮືອນ. ໂອເຄ. ຖ້າໄດ້ຍິນຂ້າພະເຈົ້ານີ້ກະຂໍໃຫ້ເອົາໄປເປັນບົດຮຽນ ຂໍເອົາໄປສຶກສາ ແລະ ທີ່ເຂົາເຮັດແນວໃດ ທີ່ເຂົາທຳແນວໃດ ຂໍໃຫ້ຢູ່ດີມີແຮງ. ໂອເຄ. ອ້າວ ໂຊກດີຫົວໜ້າ ອ້າວ ໂຊກດີ ອ້າວ ບາຍບາຍ ບາຍ. ອັນນີ້ກໍຂໍຂອບອົກຂອບໃຈເນາະ ພີ່ນ້ອງທາງຊາລອດ ນອດຄາໂຣໄລນາ ພີ່ນ້ອງ ທີ່ວ່າເພິ່ນໄດ້ວິພາກວິຈານ ກໍຍ້ອນຄວາມຊົ່ວ ຍ້ອນຄວາມບໍ່ຮູ້ຈັກຕົ້ນປາຍສາເຫດຂອງ ສປປ ລາວ ວ່າສິ່ງທີ່ວ່າມັນເກີດຂຶ້ນໃນປະເທດລາວ ແມ່ນໃຜສ້າງໃຫ້? ກໍບັກແກ້ວສ້າງໃຫ້. ພະຍາດໂຄໂຣນານີ້ເຂົ້າມານີ້ ແກ້ວມັນກັບໄປບ້ານເບິດ ແຕ່ຄົນລາວເຮົາກອງອາຍະຢູ່ຫັ້ນ ຕາຍ. ມັນເອົາຄົນລາວເຮົາໄປເຮັດການແທນແກ້ວ ໃຫ້ຄົນລາວເຮົາຕາຍ. ມັນປ່ອຍໃຫ້ຈີນເຂົ້າມາຢ່າງມາກມາຍ ບໍ່ຕ້ອງໄປຫ້າມໄປກັ້ນເຂົາ. ມັນໄປອັດເອົາເທບປິດປາກບັກທອງລຸນ ທອງສິງອີກ. ມຶງບໍ່ຕ້ອງເວົ້າ ໃຫ້ມັນເຂົ້າມາ ໃຫ້ມັນຕາຍເບິດຄົນລາວ. ພີ່ນ້ອງ ຂ້າພະເຈົ້າຢາກປະກາດໄປໃນມື້ນີ້ ພີ່ນ້ອງ ຢາກໃຫ້ຄົນລາວຫັ້ນ ພີ່ນ້ອງ ບ້ານນອກຄອກຄະເມພວກທ່ານມີ ໃຫ້ພາກັນໜີຈາກໂຮງຈັກໂຮງງານອັນນັ້ນ ອົດໄປຢູ່ຈັກປີໜຶ່ງ ຫຼື 6 ເດືອນ ພີ່ນ້ອງ ມັນບໍ່ຕາຍດອກພີ່ນ້ອງ. ເຮົາຫາທຳມາຫາກິນເອງເຮົາ ແລະ ປ້ອງກັນຕົນເອງ ກໍຕ້ອງໄດ້ໃສ່ເຄື່ອງ ໃສ່ເອົາຜ້າອະນາໄມອັດ ເອົາຜ້ານະອັດປາກອັດດັງໄວ້ດີໆ ພີ່ນ້ອງ. ແລະ ຄົນລາວເຮົາຢາກໃຫ້ປະກາດໄປວ່າ ຄົນລາວຢ່າມີການມົ້ວສຸມກັບຄົນແກ້ວ ຄົນເຈັກ ໃຫ້ພາກັນຫຼີກລ່ຽງເລື່ອງນີ້. ເຂົາຝາກມາຢ່າງມາກມາຍ. ຂ້າພະເຈົ້າຢາກຂໍຕໍ່ໄປ ຖ້າຜູ້ໃດນັ່ງຊົມນັ່ງຟັງຢູ່ໃນປະເທດລາວ ຢ່າຊິໄປຢູ່ບ່ອນແອອັດ ພາກັນ ຖ້າມີສວຍໂອກາດໄດ້ກັບບ້ານ ກັບເຮືອນ ກັບບ້ານນອກຄອກຄະເມພຸ້ນດີກວ່າ ຈະປອດໄພ. ເພາະວ່າເຄື່ອງກັນປ້ອງກັນ ສປປ ລາວ ມັນບໍ່ໃຫ້ ມັນບໍ່ມີແນວປ້ອງກັນເລີຍ ມັນປ່ອຍໃຫ້ຕາຍ ເພາະວ່າແກ້ວສັ່ງມັນແລ້ວ ມັນວ່າໃຫ້ຄົນລາວນັ້ນຕາຍ. ແຕ່ບັກທອງລຸນ ທອງສິງ ຄຳໄຕ ໄກສອນບໍ ອີປານີບໍ ບັກບຸນຍັງບໍ ມັນບໍ່ເປີດປະຕູເຮືອນເດ້ພີ່ນ້ອງ. ຄົນຍ່າງໄປກາຍບ້ານມັນ ມັນກໍຍັງສັ່ງທະຫານປົກປ້ອງຫັ້ນ ກຳຈັດເຂົາ ບໍ່ໃຫ້ມາໄອຢູ່ເຂດນີ້. ມັນຢ້ານຕາຍຄືຊິຕາຍນີ້. ອັນນີ້ແຫຼະພີ່ນ້ອງ ເລື່ອງໄວຣັສໂຄໂຣນານີ້ ມາຈາກຫູຮັນນີ້ ແນ່ນອນມັນຂ້າຄົນລາວຢ່າງມາກມາຍ ເພາະວ່າຄົນຈີນເຂົາເປີດໂອກາດມາເດ້ ມາທ່ຽວທັງຕະຫຼາດ ທັງຕາດກວາງຊີບໍ ຫຼືວ່າຊຽງຂວາງ ຫຼວງພະບາງບໍ ຫຼວງນ້ຳທາບໍ ໄປ ຄົນໜຶ່ງມັນຍ່າງ ມັນທ່ອງທ່ຽວຈາກພຸ້ນຮອດຊ່ອງເມັກ ຕໍ່ເຂດບ້ານວັງເຕົ່າພີ້ປັບ ພວກມັນຕິດ ມັນໄອທົ່ວປະເທດລາວ ພະຍາດໂຕນີ້ກໍໄປທົ່ວປະເທດລາວ ເພາະມັນຕ້ອງການຄົນລາວຕາຍມັນໝົດ ເຂົາຈຶ່ງຊິເອົາປະເທດລາວນັ້ນງ່າຍດາຍ ພີ່ນ້ອງ ມັນບໍ່ມີຄວາມຕໍ່ສູ້ ແລະ ຢາກຂໍປະກາດໄປໃຫ້ພີ່ນ້ອງນັ້ນ ທີ່ນັ່ງຊົມນັ່ງຟັງລາຍການທະຫານກ້ານັ້ນ ລູກຫຼານເຮົາ ສິ່ງຫຼີກລ່ຽງໄດ້ກໍພາກັນຫຼີກລ່ຽງ ສິ່ງທີ່ວ່າໜີໄດ້ພາກັນໜີ ຢ່າຊິໄປສູ້ກັບພະຍາດອັນນີ້ ພີ່ນ້ອງ. ແຕ່ຄົນລາວເຮົາຢູ່ ວູຮັນນີ້ມັນປ່ອຍໃຫ້ຕາຍເລີຍ ລັດຖະບານລາວ ຢູ່ປະເທດຈີນນີ້ມັນປ່ອຍໃຫ້ຕາຍເລີຍ ມັນຊິໄປເອົາກັບມານີ້ບໍ່ມີທາງ. ອັນນີ້ລະພີ່ນ້ອງ ການສູນເສຍປະເທດລາວ ຖ້າຜູ້ໃດເຮັດບໍ່ດີບໍ່ງາມ ຄືກັນບັກທອງສິງເຮັດ ທອງສິງບໍ່ດີ ເຫັນບໍ່? ທອງສິງມັນອຽງຊ້າຍແງ່ງຂວາໜ້ອຍໜຶ່ງ ມັນເອົາທອງລຸນຂຶ້ນມາປ່ຽນ. ປະເທດໃດ ພີ່ນ້ອງ ຂ້າພະເຈົ້າຈະເວົ້າເລັກໆນ້ອຍໆ ຕໍ່ຍອດຂອງພວກທ່ານທີ່ໂທເຂົ້າມາ ມີປະເທດໃດທີ່ວ່າຕັ້ງລັດຖະບານ ປ່ຽນລັດຖະບານພາຍໃນ 3 ຊົ່ວໂມງ? ມີແຕ່ ສປປ ລາວ ເທົ່ານັ້ນ 3 ຊົ່ວໂມງເທົ່ານັ້ນ ປ່ຽນຈາກທອງສິງມາໃສ່ທອງລຸນ ພີ່ນ້ອງ. ຈັດດອກໄມ້ຊໍ່ດຽວເທົ່ານັ້ນ ໄປອຸ້ມໃສ່ຕາເບິກກັນນະ ປ່ຽນນາຍົກແລ້ວ ເຫັນບໍ່? ມັນແມ່ນຄຳສັ່ງມາຈາກໃສ? ຄຳສັ່ງມາຈາກແກ້ວຮາໂນ້ຍ. ອັນນັ້ນແຫຼະພີ່ນ້ອງ ຖ້າວ່າພີ່ນ້ອງເຂົ້າໃຈຢູ່ພາຍນອກ ແລະ ພາຍໃນລາວເຮົາດ້ວຍກັນ ເຮົາມາຈັບມືຖືແຂນກັນ ສຸດພີ່ນ້ອງພາຍໃນ ຂ້າພະເຈົ້າຢາກຂໍຝາກໄປພີ່ນ້ອງພາຍໃນ ຢາກກຳຈັດປັດເປົ່ານີ້ ຕ້ອງພີ່ນ້ອງພາຍໃນ ປະເທດໃດກໍແລ້ວແຕ່ ທີ່ເຮົາເຂົ້າໄປຫາ ໄປຮອດໄປເຖິງ ເຂົາຕ້ອງການລູກຫຼານເຮົາຢູ່ພາຍໃນ ເວົ້າໄດ້ອາຍດັງ ພາກັນຂຶ້ນມາ ພີ່ນ້ອງ ເຮົາບໍ່ຕ້ອງໄປຢ້ານໄປກົວຈົນຢ່າງມາກມາຍດອກ ພີ່ນ້ອງ ຢ້ານກໍຕາຍ ບໍ່ຢ້ານກໍຕາຍ ພີ່ນ້ອງ ດັ່ງສູ້ບໍ່ຢ້ານຈະດີກວ່າ ຕາຍດ້ວຍຄວາມບໍ່ຢ້ານ ເອົາໂລດ ພີ່ນ້ອງ ຂ້າພະເຈົ້າເຊັ່ນດຽວກັນ ຕາຍຍ້ອນຄວາມບໍ່ຢ້ານ ຄັນຖ້າຢ້ານບໍ່ມານັ່ງໃນໜ້າຈໍ ພີ່ນ້ອງ ມາຕໍ່ລອງເລື່ອງສັນຍາຂອງພວກເຮົາໂລດ ພີ່ນ້ອງ ບໍ່ວ່າຢູ່ນະຄອນຫຼວງ ຢູ່ຊຽງຂວາງ ຫຼວງພະບາງ ຫຼວງນ້ຳທາ ທົ່ງໄຫຫີນ ບ່ອນໃດກໍແລ້ວແຕ່ ເຂົ້າມາຈັບມືຖືແຂນກັນ ທວງສັນຍານຳກັນ ພີ່ນ້ອງ ມືໜຶ່ງ ມືຊ້າຍຈັບທຸງກາຊ້າງສາມຫົວ ມືຂວາຈັບທຸງອາເມລິກາ ບ່ອນເພິ່ນຊິຊ່ວຍເຮົາໄດ້ ເພິ່ນຊິເບິ່ງແຍງເຮົາ ຖ້າພີ່ນ້ອງເປັນແນວນັ້ນນັ້ນ ເຮັດແນວນັ້ນໄດ້ ແນ່ນອນເມືອງລາວນັ້ນ ອະທິປະໄຕຂອງລາວຄືນມາປຶດດຽວ ເພາະວ່າເຮົາທວງສັນຍາ 54 ມີເກົ້າປະເທດ 62 ມີ 13 14 ກັບລາວ ແລະ ປີ 1973 ກໍມີນານາປະເທດຢູ່ເບື້ອງຫຼັງ ເຊັນສັນຍາລາວລວມລາວ ລາວສ້າງສາພັດທະນານຳກັນ ລາວຕ້ອງມາຈັບມືຖືແຂນ ທັງສອງຟາກຝັ່ງ ຕ້ອງເປັນລັດຖະບານ ຫຼືວ່າເປັນນາຍົກຮ່ວມກັນ. ຜົນສຸດທ້າຍແມ່ນຫຍັງລະ? 21 ອົງການມາປາດຄໍໝຸນອຸ້ຍປຸ້ຍ ພີ່ນ້ອງ. ບັດ 21 ອົງການໄປດີຢູ່ໃສລະບາດນີ້? ມາແຂງຄໍໃສ່ຢູ່ອາເມລິກາພີ້ ມາຮອດອາເມລິກາ. ຖ້າວ່າມັນປະກາດວ່າມັນເປັນ 21 ອົງການກ່ອນມັນຊິມາອາເມລິກາ ຈ້າງ ມັນກໍບໍ່ໄດ້ມາພຸ້ນນະ ພີ່ນ້ອງ. ເຂົາຮູ້ຈັກເບິດ. ພີ່ນ້ອງ ຈອນ ໄທເກີ ລາວຮູ້ຈັກເບິດ ທ່ານໄຄ ຮູ້ຈັກເບິດພວກນີ້. ພີ່ນ້ອງ ເຮົາຢາກໃຫ້ຄົນລາວເຮົານັ້ນ ຢ່າຊິໄປສວຍໂອກາດ ມາເວົ້າກັນຈັ່ງຊັ້ນ ມາເວົ້າກັນຈັ່ງຊີ້ ມາເຮັດແບບນັ້ນແບບນີ້ ບໍ່ດີບໍ່ງາມນັ້ນ. ບໍ່ມີຄົນເກັ່ງຈັກຄົນ. ຖ້າຄົນເກັ່ງຢູ່ໃນບ່ອນໃດນັ້ນ ໄປຄົນດຽວບໍ່ໄດ້ດອກພີ່ນ້ອງ. ຖ້າເກັ່ງ ເກັ່ງຢູ່ໃນກຸ່ມໃນກ້ອນ ເກັ່ງຢູ່ນຳໝູ່ນຳກອງ ເກັ່ງຈັບມືຖືແຂນກັນນັ້ນ ເກັ່ງໄດ້. ເກັ່ງຄົນດຽວຕົບຕາມມື ຈັກໜ່ອຍກໍສູນຫາຍໄປ ຈັກໜ່ອຍກໍສຽງດັງ ດັງຄ່ອຍເຂົ້າຄໍແຫບເຂົ້າ ແຫບເຂົ້າ ຈັກໜ່ອຍກໍເບິດ. ພີ່ນ້ອງ ພີ່ນ້ອງໃຫ້ໝັ້ນໃຈວ່າດາວແລງ ບັກລູກນ້ອງບັກທອງດຸນ ທອງສິງ ຄຳໄຕ ໄກສອນ ທີ່ມັນຍິງລູກເຈ້ຍເຂົ້າມາຢູ່ອາເມລິກາ ຄານາດາ ຝຣັ່ງນີ້ ມັນມາກມາຍເດ້ພີ່ນ້ອງ. ແຕ່ພວກດັ່ງກ່າວນັ້ນ ມັນບໍ່ເບື່ອໜ່າຍວ່າມັນຂາຍປະເທດໂຕເອງ. ພວກດັ່ງກ່າວມັນຍັງໄປຮັບໃຊ້ເຂົານັ້ນ ມັນບໍ່ຂາຍປະເທດໂຕເອງ ມັນບໍ່ເຫຼືອອີ່ຫຍັງແລ້ວ. ມັນໄປເຫັນແຕ່ຄວາມລວຍ ສວຍໂອກາດໄປສ່ອງເບິ່ງງ່າມຂາເດັກນ້ອຍເບິດເທົ່ານັ້ນ. ໄປປົວພະຍາດໂຄໂຣນາ ໄປຫາກວດ ກໍໄປຫາກວດງ່າມຂາ ມັນບໍ່ໄປກວດໜ້າຜາກວ່າມີພະຍາດບໍ່ ບໍ່ມີ. ມັນໄປຫາສ່ອງເບິ່ງງ່າມຂາເດັກນ້ອຍເທົ່ານັ້ນ. ພວກນີ້ສັນດານມັນເປັນແນວນັ້ນພີ່ນ້ອງ. ແຕ່ພວກຢູ່ໃນເມືອງນອກນີ້ ກັບໄປກໍໄປຫາແບບນັ້ນ ສັນດານແນວນັ້ນ. ສວຍໂອກາດໄປປຸ້ນລາວເຮົາເອງ ສວຍໂອກາດໄປຂ້າລາວເຮົາເອງ. ອັນນີ້ແຫຼະພີ່ນ້ອງ. ເພາະສະນັ້ນ ສາມທະຫານກ້າຈຶ່ງມາທວງສັນຍາ ສາມທະຫານກ້າຈຶ່ງໄດ້ອອກມາເວົ້າ ທຸກຢ່າງທີ່ວ່າມັນເກີດຂຶ້ນມາ ເຮົາຕ້ອງມາເວົ້າຄວາມຈິງກັນ. ອັນນີ້ຄືລູກພໍ່ ລູກແມ່ ລູກພີ່ປ້ານ້າອາ ເປັນລູກປູ່ຍ່າຕາຍາຍ ລູກພໍ່ເຖົ້າແມ່ເຖົ້າ ອອກມາເວົ້າດ້ວຍຄວາມຈິງ. ຢາກໃຫ້ພີ່ນ້ອງນັ້ນຮູ້ຈັກວ່າການອອກມາຮຽກຮ້ອງ ການອອກມາສ້າງຄວາມດີງາມໃຫ້ແກ່ປະເທດຊາດບ້ານເມືອງ ມັນບໍ່ເສຍຫາຍພີ່ນ້ອງ ມີແຕ່ມັນດີ. ທ່ານກໍທ່ານຢູ່ໃນຊາດນີ້ ທ່ານຢູ່ໃນກອງທັບແຫ່ງຊາດນີ້ ຖ້າວ່າມັນເປັນໄປໄດ້ ພີ່ນ້ອງເຫັນໃນຕົວນີ້ເລີຍ ບໍ່ໄດ້ວ່າຖ້າຄອຍວ່າຊິຕາຍແລ້ວຈັ່ງໄປຮັບເອົາກອງບຸນ ບໍ່ມີ ພີ່ນ້ອງ. ເຖິງທ່ານສູນເສຍໄປແລ້ວ ຊື່ຂອງທ່ານກໍຍັງມີຢູ່ນະ. ຄື ສາທຸ ທ່ານນາຍພົນບົວທອງ ທ່ານນາຍພົນສີລັດ ຄືເຈົ້າໄທ ທີ່ເພິ່ນໄດ້ສູນເສຍໄປ ຊື່ເພິ່ນຍັງຢູ່ນຳທະຫານຕະຫຼອດເລີຍ ພີ່ນ້ອງ ແລະ ຄອບຄົວເຮືອນຊານເພິ່ນຍັງຢູ່ໃນກອງທັບແຫ່ງຊາດຢູ່ຕະຫຼອດເລີຍ. ລູກເພິ່ນ ເຫຼນເພິ່ນ ຫຼານ ທຸກຢ່າງຍັງຢູ່ໃນນີ້ໝົດ ພີ່ນ້ອງ. ອັນນີ້ມັນບໍ່ເສຍຫາຍ ທານອັນນີ້. ຢາກໃຫ້ພີ່ນ້ອງເຂົ້າໃຈວ່າຄຳວ່າທານ ໄປທານໃຫ້ພະລາວແດງ ຄິດເບິ່ງວັດວໍຊິງຕັນ ຄົນມາທານຈັກຮ້ອຍຈັກລ້ານຄົນ ດຽວນີ້ມັນກາຍເປັນຫຍັງ? ມັນຊິກາຍເປັນວັດອອກເຊິນແລ້ວ ເຫັນບໍ່? ແມ່ນໃຜຫັນໜ້າເຂົ້າໄປໃສ່ກັນຢູ່ໃນຫັ້ນ ຈັບມືຖືແຂນກັນ ຄອມມູນິດທັງສິ້ນ ລາວແດງທັງສິ້ນ ວັດຊະເກນໍຄືກັນ ເຫັນບໍ່? ແມ່ນໃຜຢູ່ຫັ້ນ? ແຕ່ກີ້ຄົນລາວເຮົາສ້າງເພື່ອເປັນວັດຂອງຄົນລາວ ດຽວນີ້ເຂົາມາເປັນໝາຫວງກ້າງຫົວງາວໆ ບ່ອນໃດກໍໄດ້ ວັດບ່ອນໃດ ສະມາຄົມອັນໃດກໍຄືກັນ ຖ້າພວກນີ້ເຂົ້າມານີ້ ພັງໝົດໂລດ ປິ່ນຫຼັງໃສ່ກັນໂລດ. ອັນນີ້ຢາກໃຫ້ພໍ່ແມ່ອ້າຍເອື້ອຍນ້ອງນັ້ນເຂົ້າໃຈເນາະ. ສະບາຍດີຂະນ້ອຍ. ຮາໂລ ຮາໂລ ທ່ານນຳແທງ ສະບາຍດີ. ໂອ້ ສະບາຍດີຂະນ້ອຍ ສະບາຍດີທ່ານ. ສະບາຍດີ ສະບາຍດີເດີ. ໂດຍ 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 ໂດຍ. ກໍມື້ນີ້ກໍດີມົກດີໃຈນຳສະມາຊິກເຮົາທ່ານ ທາງໃດເນາະ ທາງນອດໂຄໂຣນາບໍ່ ເວົ້າກີ້ນີ້ເປັນໜ້າຟັງເນາະ. ແມ່ນລະ ທາງນອດໂຄໂຣນາ. ເຫັນດີນຳເພິ່ນເດີ ດີໃຈນຳເພິ່ນ. ໂດຍ ໂດຍ. ຂອບມົກຂອບໃຈຫຼາຍໆທ່ານເອີຍ. ກ່ອນອື່ນຂ້າພະເຈົ້າກໍຂໍຖາມສະບາຍດີໄປຍັງທ່ານນາຍພົນສຸດໃຈ ພ້ອມຄອບຄົວທີ່ເຄົາລົບຮັກນັບຖືຢ່າງສູງ ແລ້ວກໍຖືໄປຍັງທ່ານດັອກເຕີ ຟາລີ ແລ້ວກໍພ້ອມຄະນະສະມາຊິກສາມເຫຼົ່າທະຫານກ້າຄົນ ທຸກໆທ່ານເນາະ ແລ້ວກໍຂໍຮັກຂໍແພງນຳພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາ ນັກຕໍ່ສູ້ທັງຫຼາຍຢູ່ພາຍໃນປະເທດ ແລະກໍນອກປະເທດ ຂໍຄວາມຮັກແພງນຳໝົດທຸກຄົນເນາະ. ມື້ນີ້ຂ້າພະເຈົ້າກໍຂໍປະກອບສ່ວນນຳທ່ານນຳແທງເລັກໆນ້ອຍໆເນາະ. ໂດຍ ໂດຍ ເຊີນໄດ້. ເປັນຫຍັງລະ ທ່ານຜູ້ເວົ້າມາກີ້ນີ້ກໍແມ່ນລາວກໍເວົ້າກ້ຽງຄັກ ຂ້າພະເຈົ້າກໍເຫັນດີນຳເດີ. ແມ່ນລະ. ເຫັນດີນຳຫຼາຍທີ່ສຸດ ມັນກໍມີແນວຖືກຫຼາຍທີ່ສຸດ. ອັນນີ້ຂໍສະໜັບສະໜູນ. ເອົາ ມື້ນີ້ຂ້າພະເຈົ້າຈະວ່າບ້ານເຮົາຫັ້ນນະ ບ້ານເມືອງລາວເຮົາຫັ້ນນະ ແຕ່ວ່າເຮົາຕໍ່ສູ້ມານີ້ ການປ່ຽນແປງມັນຍາກ. ມັນຍາກຍ້ອນຫຍັງເນາະ? ມັນຍາກກໍຍ້ອນວ່າມີຫວຽດນາມ ຫວຽດນາມເໜືອ ເຂົ້າມາບັງຄັບບັນຊາຢູ່ໃນປະເທດຂອງພວກເຮົາຫັ້ນ ການຕໍ່ສູ້ຂອງພວກເຮົາກໍມີການຫຍຸ້ງຍາກສັບສົນຫຼາຍເນາະ. ແມ່ນແລ້ວ ແມ່ນແລ້ວ ຂ້ານ້ອຍ ຖືກຕ້ອງ. ວ່າເຮັດແນວໃດພວກເຮົາຊິຫາວິທີໄລ່ມັນອອກໜີຈາກປະເທດຂອງພວກເຮົາໄປໄດ້? ນີ້ພວກເຮົາກໍຕ້ອງມາຈັບມືຖືແຂນ ມາສ້າງຄວາມຮັກຄວາມແພງ ຢ່າໄປຟັງຄວາມຫວຽດນາມ ທີ່ວ່າມັນກໍ່ສ້າງຄວາມວຸ່ນວາຍຢູ່ໃນປະເທດຂອງເຮົາຫັ້ນ ກະ 45 ປີແລ້ວ ມັນຍັງບໍ່ຖອນຖອຍອອກ. ຂ້າພະເຈົ້າຄິດວ່າມັນບໍ່ຖອນ ກໍຍ້ອນວ່າລາວເຮົາບໍ່ສາມັກຄີ. ເພາະວ່າພວກເຈົ້າຫັ້ນນະ ມັນມາສ້າງຄວາມແຕກແຍກໃຫ້ພໍ່ແມ່ພີ່ນ້ອງຄົນລາວເຮົາແບ່ງແຍກກັນ ຫຼາຍຟ້າຫຼາຍປີມາແລ້ວ ມັນແບ່ງຄວາມແຕກແຍກຫັ້ນ ເພາະວ່າມັນຈຸດປະສົງມັນຕ້ອງການປົກຄອງປະເທດລາວເຮົາເປັນຂອງຫວຽດນາມໃນອະນາຄົດໃກ້ໆນີ້. ເມື່ອມັນຊິໝົດແລ້ວ ນີ້ພວກທອງລຸນ ທອງສິງ ບຸນຍັງ ຄຳໄຕບໍ ແລະກະພະນັກງານອື່ນໆ ຫຼາຍທ່ານທີ່ວ່າຮັບໃຊ້ມັນ ຫຼົງຮັບໃຊ້ມັນຫັ້ນນະ ກະມັນເປັນຫົວໃຈຫວຽດນາມໝົດແລ້ວ ແມ່ນຫວຽດນາມເປັນຜູ້ລ້າງສະໝອງມັນແລ້ວ. ອັນນີ້ຂ້າພະເຈົ້າວ່າມັນປ່ຽນບໍ່ໄດ້ດອກ ມັນປ່ຽນໄດ້ຍາກ. ເປັນຫຍັງລະວ່າທະຫານກ້າເຮົາ ວ່າຫາວິທີວ່າເຮັດແນວໃດມັນຊິປ່ຽນໄດ້ ເຮົາຈຶ່ງຮຽກຮ້ອງຫາພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາຫັ້ນນະ ມາຈັບມືຖືແຂນກັນ ສາມັກຄີກັນ ຮຽກຮ້ອງເອົາສັນຍາ ອະນຸສັນຍາ 1973 ແລ້ວກໍສັນຍາ 1962 ນີ້ກໍສຳຄັນທີ່ສຸດ ເພາະມີ 14 ປະເທດ ທີ່ວ່າມະຫາອຳນາດເພິ່ນໄດ້ເຊັນໃຫ້ຮັບຮູ້ວ່າໃຫ້ພະລາຊະອານາຈັກລາວນີ້ເປັນກາງ ແລະ ສັນຍາ 1973 ກໍເນັ້ນໜັກໃຫ້ລາວຫັ້ນຍັງເປັນກາງຢູ່ຄືເກົ່າ ໃຫ້ເປັນພະລາຊະອານາຈັກລາວຄືເກົ່າ. ແຕ່ວ່າກໍຫຼາຍທ່ານຫຼາຍຄົນແລ້ວກໍເວົ້າມາຫັ້ນ ກໍຍ້ອນຫຍັງ? ກໍຍ້ອນພວກແນວລາວ ພວກຂາຍຊາດ ຍ້ອນພວກແນວຫວຽດນາມເໜືອຮ່າໂນ້ຍນີ້ ມາທັບມ້າງສັນຍາ 1973 ຫັ້ນ ຈຶ່ງວ່າເຮັດໃຫ້ລາວເຮົາຫັ້ນແຕກແຍກກັນ ເຮັດໃຫ້ລາວເຮົາຖືກໄປຈັບຂັງຄຸກ ແລ້ວກໍຂ້າຕາຍຢູ່ທາງພາກເໜືອ ແລະ ພາກໃຕ້ ຢູ່ຕາມຈຸດຕ່າງໆ ຕາມປະເທດລາວຂອງເຮົາ ຄືຊຳເໜືອ, ຊຽງຂວາງ, ຫຼວງພະບາງບໍ, ສະຫວັນນະເຂດ, ປາກເຊ, ເຊໂປນບໍ, ອັດຕະປື, ສາລະວັນ ມີຫຼາຍຈຸດ ທີ່ວ່າພວກມັນເອົາເຈົ້ານາຍຜູ້ໃຫຍ່ ແລະກະຮອດປະຊາຊົນຜູ້ຮັກຊາດຫຼາຍທ່ານ ຈົນວ່າພວກເຮົານັບບໍ່ໄດ້ພຸ້ນລະ ມັນເອົາໄປຂ້າ. ມັນຫາວ່າພວກເຮົາເປັນລູກແຫຼ່ງຕີນມືຂອງຈັກກະພັດອາເມລິກາ. ອັນນີ້ແມ່ນຄວາມໃສ່ຮ້າຍປ້າຍສີຂອງມັນຊື່ໆ. ແນ່ນອນແລ້ວ ພວກເຮົາຫັ້ນລະແມ່ນຕໍ່ສູ້ເພື່ອປ້ອງກັນລະບອບຄອມມິວນິດ ບໍ່ຢາກໃຫ້ພວກມັນເອົາລະບອບຄອມມິວນິດຂອງຫວຽດນາມຮ່າໂນ້ຍ ຂອງພວກຄະນະໂຮຈິມິນຫັ້ນນະ ເຂົ້າມາປົກຄອງປະເທດຂອງພວກເຮົາ. ເຮົາຈຶ່ງມີການຕ້ານຢັນຂອງພວກມັນໄວ້ 30 ປີ ຕໍ່ສູ້ກັນຢູ່ໃນໄລຍະນັ້ນຈົນຮອດ 30 ປີ ຈົນວ່າພວກເຮົາປະຊາຊົນກໍເບື່ອໜ່າຍ ຈຶ່ງວ່າໄດ້ມີການເຊັນສັນຍາກັນລະຫວ່າງສອງຝ່າຍ ລະຫວ່າງຝ່າຍຄະນະປະເທດລາວ ແລະ ຄະນະຝ່າຍພະລາຊະອານາຈັກລາວ ໄດ້ເຊັນສັນຍາກັນໃນປີ 1973 ຫັ້ນ ເພື່ອຫຍັງ? ເພື່ອຢາກສ້າງຄວາມສະຫງົບສຸກ ເພື່ອຢາກໄດ້ເສລີພາບປະຊາທິປະໄຕມາຢູ່ໃນປະເທດຂອງເຮົາ ໃຫ້ປະຊາຊົນໄດ້ມີປາກມີເວົ້າມີສິດ ແລະກະພ້ອມກັນສ້າງສາປະເທດຊາດບ້ານເມືອງໃຫ້ຈະເລີນຮຸ່ງເຮືອງໃນອະນາຄົດຕໍ່ໄປຫັ້ນ. ມາບັດນີ້ແລ້ວ ພວກມັນລະກະເລີຍທັບມ້າງສັນຍາ ເຮັດລັດຖະປະຫານ ຕົວະຍົວະຫຼອກລວງ ວ່າຕ້ອງໄປຮ່ຳຮຽນທາງດ້ານການເມືອງກ່ອນ ພວກເຈົ້າບໍ່ໄດ້ມີການເມືອງ ຕ້ອງຮ່ຳຮຽນ ໄປເບິ່ງທັດສະນະສຶກສາທາງດ້ານສະໜາມລົບ ທີ່ວ່າເຮົາເຄີຍສູ້ລົບຕົບຕີກັນວ່າມີອັນໃດແດ່ ເປັນໃດແດ່ ພາຍໃນ 2-3 ອາທິດແລ້ວກໍກັບມາ ເຫັນບໍ່? ມັນຕົວະເອົາພວກນາຍພົນນາຍພັນ ຂ້າລາຊະການຊັ້ນສູງຊັ້ນຜູ້ໃຫຍ່ ຮອດຈົນລັດຖະມົນຕີຕ່າງໆ ຮອດມະຫາຊີວິດ ນີ້ກໍແມ່ນຄວາມຖືກຫຼອກລວງຂອງພວກມັນ. ມັນບໍ່ເປັນຈັ່ງຊັ້ນແລ້ວ ໝາຍຄວາມວ່າແນ່ນອນປະເທດຊາດຂອງເຮົານີ້ຍັງຢູ່ຄືເກົ່າ ຍັງເປັນພະລາຊະອານາຈັກລາວຄືເກົ່າ. ຍ້ອນວ່າຫຍັງ? ຍ້ອນພວກຄອມມິວນິດ ວ່າຍັງຫຼາຍທ່ານ ປັດຈຸບັນນີ້ມາຢູ່ໃນປະເທດອາເມລິການີ້ ມັນກໍຍັງນຳມາຕົວະຍົວະ ກໍຍັງມີພໍ່ແມ່ພີ່ນ້ອງຫຼາຍຄົນ ຍັງຫຼົງເຊື່ອຄວາມແນວຄິດ ສະຕິປັນຍາຂອງພວກແນວລາວຂາຍຊາດນີ້ ມາໂຄສະນາທັບຖົມຢູ່ໃນປະເທດຕ່າງປະເທດຂອງເຮົານີ້ ຍົກຕົວຢ່າງຄືອາເມລິກາ, ຝຣັ່ງເສດ, ເຢຍລະມັນ ແລະ ອົດສະຕາລີກໍຄືກັນ. ກໍຍັງມີພວກຮ່ວມມືຢູ່ກັບມັນຢູ່ຫຼາຍໆຄົນຫຼາຍທ່ານຢູ່ໃນຫັ້ນ ທີ່ວ່າການຕໍ່ສູ້ຂອງພວກເຮົາມັນກໍຫຍຸ້ງຍາກ ແລະ ບໍ່ໄປບໍ່ມາຈັກເທື່ອຫັ້ນນະເນາະ ນາແປ້ງ ແມ່ນບໍ່? ແມ່ນລະ ແມ່ນລະ. ອັນນີ້ພວກເຮົາຈຶ່ງວ່າມັນຕິກັນບໍ່ໄດ້ໃດ໋ ຂອງພວກນີ້ ພວກເຮົາກໍພາກັນເຮັດ ຕັ້ງໃຈເຮັດແທ້ໆ ເພື່ອຢາກໄດ້ປະຊາທິປະໄຕນີ້ມາໃຫ້ປະເທດຊາດບ້ານເມືອງຂອງພວກເຮົາ. ຢາກໃຫ້ປະຊາຊົນເຮົາມີສິດ ມີປາກ ມີເວົ້າ ມີປະຊາທິປະໄຕນີ້ ເຮົາເຮັດແນວໃດ? ມີແຕ່ອັນດຽວ ແຕ່ເອົາສັນຍານີ້ຕໍ່ສູ້ ແນວອື່ນເຮົາບໍ່ມີໃດ໋. ແມ່ນແລ້ວ. ເພາະວ່າມັນ ແນວອື່ນເຮົາບໍ່ມີແລ້ວ ນອກຈາກສັນຍາ 1973 ແລະ 72. ເປັນຫຍັງເຮົາຕ້ອງວ່າຮື້ຟື້ນໂຕນີ້ຄືນມາ ມາເວົ້າ ຄືມາເວົ້າສາກ່ອນນີ້ ມາເວົ້າກັນອີກ. ລາງຄົນວ່າເປັນຫຍັງຈະເອົາສັນຍາ ສັນຍາມັນໝົດແລ້ວ. ຂ້າພະເຈົ້າວ່າມັນບໍ່ໝົດ. ໂລກເຂົາເຮັດຕ່າງໆ ຢູ່ໃນປະເທດຕ່າງໆ ທີ່ວ່າເຂົາສູ້ກັນນີ້ ເຂົາກໍອີງໃສ່ສັນຍາ. ສັນຍານີ້ບໍ່ດີ ເຮົາກໍຕ້ອງແກ້ໄຂກັນໃໝ່. ອັນນີ້ເຮົາແມ່ນຄົນລຸ້ນໃໝ່ ລຸ້ນຜູ້ເຖົ້າເພິ່ນກໍຕາຍໝົດແລ້ວ. ແລ້ວເຮົາກໍຮຽກຮ້ອງຫາຕົວນີ້ ນອກອື່ນບໍ່ມີຫຍັງດອກ. ຄັນວ່າພວກເຮົາຊິຈັບມືຖືແຂນກັນກັບພວກຄະນະ ສປປ ລາວ ປັດຈຸບັນນີ້ນະ ລາວເຮົາເປັນລາວ ຂໍຢ່າໃຫ້ເປັນແກ້ວ ຂໍໃຫ້ທຸກຄົນທຸກທ່ານນະປ່ຽນ. ນັບແຕ່ທອງລຸນ ທອງສິງມາປັດຈຸບັນນີ້ຄືກັນນັ້ນແລ້ວ ຄຳໄຕພຸ້ນລົງມາ ຖ້າພວກທ່ານປ່ຽນໄດ້ເປັນຄົນລາວນະ ເອົາໃຈແກ້ວເອົາໄປຖິ້ມແລ້ວ ປ່ຽນມາເປັນຄົນລາວຈັບມືກັນ. ອັນນີ້ມັນຈະຖືກຕ້ອງ ຂ້າພະເຈົ້າວ່າ. ຖ້າວ່າຍັງຜິດກັນຢູ່ ຖຽງກັນຢູ່ຕະຫຼອດຊາດນີ້ ໝາຍຄວາມມັນບໍ່ໄປບໍ່ມາແລ້ວນີ້. ເຂົ້າມາແລ້ວກໍເວົ້າກັນເລື່ອງສັນຍາ ແລ້ວກໍເວົ້າກັນໃໝ່ ສັນຍາກັນໃໝ່ ຈັບມື ອ້າງອີງໃສ່ອົງການສະຫະປະຊາຊາດ ອົງການຂອງໂລກ ເຂົ້າໄປເປັນຄະນະກຳມະການ. ອັນນີ້ຂ້າພະເຈົ້າວ່າມັນຈຶ່ງຊິຖືກຕ້ອງ ບໍ່ໄດ້ເອົາຊ້ຳເອົາປຽບກັນ ລະຫວ່າງເຈົ້າກັບຂ້ອຍ ກໍບໍ່ເອົາປຽບກັນລະຫວ່າງຝ່າຍນັ້ນຝ່າຍນີ້ຫັ້ນນະ. ແມ່ນ ອັນນີ້ຄວາມເຫັນຂອງຂ້າພະເຈົ້າເນາະ ຂ້ານຳແທງເນາະ. ແມ່ນແລ້ວ ມັນຊິຖືກບໍ່ ຫຼືບໍ່ກໍບໍ່ຮູ້. ແມ່ນແລ້ວ ຊັ້ນເຮົາກໍຊິຜິດກັນຢູ່ ຖຽງກັນຢູ່ນີ້ບໍ່ແລ້ວຈັກເທື່ອ ຕາຍຊາດໜ້າກໍຍັງບໍ່ແລ້ວເລື່ອງປະເທດຊາດນີ້. ຍ້ອນຫຍັງ? ຍ້ອນວ່າເປັນສັດຕູກັນ. ແຕ່ເຮົາຊິບໍ່ເປັນສັດຕູ ເຮົາກໍມາຈັບມືຖືແຂນ ປະຫວຽດນາມຫັ້ນ ເລີກລາປະ ບໍ່ຕ້ອງຄົບປະກັບມັນ. ເຮົາມາພົບປະກັບລາວ ລາວຕໍ່ລາວເຮົາພົບກັນ ລາວເຮົາເວົ້າກັນເຈລະຈາດ້ວຍຫົວມ່ວນຊື່ນນະ. ເຮົາບໍ່ຕ້ອງເອົາປຽບເອົາລັດກັນນະນີ້ ບໍ່ຕ້ອງເອົາລະບອບໃດມາ ເອົາລະບອບລາວຄືເກົ່າ ລະບອບປະຊາທິປະໄຕລາວຄືເກົ່າ ແຕ່ດຶກດຳບັນມາເຮັດເດ້. ແລ້ວກໍປ້ອງກັນສ້າງສາປະເທດຊາດບ້ານເມືອງ. ໃຜມີຄວາມຮູ້ຄວາມລັບກໍເອົາມາເປັນຄະນະຜູ້ນຳ ມາຮັບໃຊ້ປະຊາຊົນ. ບໍ່ແມ່ນໃຫ້ມາເປັນນາຍໃດ໋. ແມ່ນ ບໍ່ໃຫ້ເອົາມາເປັນນາຍວ່າບັງຄັບຕີຕະໝາດຢູ່ທາງ ລັກເອົາເງິນເອົາຄຳໃຫ້ໝົດ ບໍ່ແມ່ນໄດ໋ອັນນັ້ນເນາະ. ບໍ່ແມ່ນວ່າມາເປັນນາຍແລ້ວໃຫ້ມາຂາຍດິນຂາຍດອນຂາຍປ່າໄມ້ນີ້ແມ່ນຂ້ອຍເບິດ. ມີສິດຂາຍນີ້ ເຫັນບໍ່? ພວກເຈົ້າປາກບໍ່ໄດ້ ໄອບໍ່ດັງນີ້ ເຫັນບໍ່? ມັນຊ່ວຍເຫຼືອຕ່າງປະເທດ ແລ້ວເອົາມາເຂົ້າຖົງເບິດ. ອັນນີ້ພວກຂ້າພະເຈົ້າບໍ່ເຫັນດີນຳ ພວກຂ້າພະເຈົ້າຢາກປ່ຽນແປງຕົວນີ້ລະ. ປ່ຽນແປງໃຫ້ມັນເດີນໃນປະເທດຊາດບ້ານເມືອງ ບໍ່ມີສໍ້ມີໂກງ ມີຢູ່ມີກິນໄປຕາມທຳມະຊາດຂອງພວກເຮົາຫັ້ນ. ເຮົາປົກຄອງເຮົາເອງ ຊາວໂລກເພິ່ນກໍບໍ່ວ່າຫຍັງ ແລ້ວກໍເອົາລະບຽບກົດໝາຍຂອງອົງການສະຫະປະຊາຊາດນຳມາປະຕິບັດ. ເພິ່ນຕ້ອງການຫຍັງແດ່ ທາງຂັ້ນເທິງອົງການສະຫະປະຊາຊາດ ນານາຊາດ ເຮົາກໍເອົາລະບຽບກົດໝາຍຂອງພວກເພິ່ນມາປະຕິບັດໃຫ້ມັນໄດ້ຕາມຈຸດປະສົງຂອງນານາຊາດ. ອັນນີ້ຂ້າພະເຈົ້າວ່າມັນກໍຊິດີ. ອັນນີ້ຄືໄປຫາອົງການສະຫະປະຊາຊາດ ຫຼືວ່າໄປຫາສານ ໝາຍຄວາມວ່າເພິ່ນກໍມີແຕ່ຕົວະຕົ້ມ ຍາວໆໆ ວ່າຊິເຮັດແນວນີ້ ຍັງຕໍ່ໄປອີກຮອດ 10 ປີ ຮອດ 1930 ພຸ້ນ ໂອ້ຍ ມັນກໍຕາຍໝົດແລ້ວຕົວະ. ອັນນີ້ບ້ານເມືອງມັນກໍບໍ່ເກີດ ແຕ່ວ່າມັນຊິແກ່ໄປຕາຍໄປ ຈົນໃຫ້ປະຊາຊົນຄົນລາວເຮົາຕາຍເບິດ. ມັນກໍບໍ່ເຫັນແລ້ວ ຊາດຊິຈະເລີນຈັກເທື່ອຫັ້ນເນາະ ນາງແພງ. ແມ່ນແລ້ວ ແມ່ນແລ້ວ. ມັນຊິຕໍ່ໄປຮອດໃສ? ອັນນີ້ຂ້າພະເຈົ້າບໍ່ເຫັນພ້ອມນຳ. ຄັນຊິວ່າຂ້າພະເຈົ້າມີຜິດຫຍັງແດ່ ຂໍ້ໃດແດ່ ໃຫ້ເຂົາເຈົ້າປະຕິບັດ ປະມານ 2 ປີບໍ 3 ປີ ໃຫ້ມັນໄດ້. ຖ້າບໍ່ໄດ້ແລ້ວ ເຮົາກໍລອງມາດຕະການໃໝ່. ອັນນີ້ແນວຄິດຂ້າພະເຈົ້າດອກ. ຄັນວ່າຕໍ່ໃຫ້ເລີຍໆ ຕໍ່ໃຫ້ເລີຍໆ ນີ້ ໝາຍຄວາມມັນແກ້ໄຂບໍ່ໄດ້ແລ້ວ ປະເທດລາວເຮົາກໍບໍ່ເຂົ້າກັນຈັກເທື່ອ. ອັນນີ້ລະ ບໍ່ ແມ່ນແລ້ວ. ນອກນັ້ນກໍບໍ່ມີຫຍັງເດີ ນາງແພງເດີ ມື້ນີ້ ໂດຍ ໂດຍ ກໍບໍ່ມີຫຍັງແລ້ວ ປະກອບສ່ວນນຳເທົ່ານັ້ນເດີ. ໂດຍ ໂດຍ ຂະນ້ອຍ. ໂອເຄເນາະ. ໂອເຄ. ຢູ່ດີມີແຮງ ໂອເຄ. ໂດຍ ໂດຍ ທ່ານເຊັ່ນດຽວກັນຂະນ້ອຍ. ບາຍຂະນ້ອຍ. ອັນນີ້ກໍແມ່ນທ່ານຮ້ອຍເອກ ເຂັມທິບ ໂພໂຊນເນາະ ທີ່ປຶກສາຂອງທະຫານກ້າເຮົາ ທີ່ວ່າອັນນີ້ໄດ້ເຂົ້າມາປະກອບ ເພື່ອຢາກໃຫ້ຮຽກຮ້ອງເລື່ອງສັນຍາ ເລື່ອງສັນຍາເຮົາເກີດຂຶ້ນມາໄດ້ ກໍຍ້ອນຄົນລາວເຮົາ. ຢ່າຊິວ່າຄົນລາວເຮົາບໍ່ມີສັນຍາ ພີ່ນ້ອງ. ສັນຍານີ້ມັນຕາຍຢູ່ໃນຕົວເຮົາ. ຕົວເຮົາຕາຍມັນກໍຕາຍ, ຕົວເຮົາບໍ່ຕາຍມັນກໍບໍ່ຕາຍ. ຂ້າພະເຈົ້ານັ່ງຢູ່ນີ້ກໍເລື່ອງສັນຍາ. ຂໍຮັບ ສະບາຍດີຂະນ້ອຍ. ສະບາຍດີ. ສະບາຍດີ ອາຈານແສງ. ໂດຍ ສະບາຍດີທ່ານພໍ່ ສະບາຍດີຂະນ້ອຍ. ໂອ້ ເປັນຈັ່ງໃດເດີ? ໂດຍ ໂດຍ ເຊີນທ່ານພໍ່ ເຊີນ ເຊີນຂະນ້ອຍ. ໂອ້ ມື້ນີ້ມີສີຂະໜາດເນາະ. ໂດຍ ໂດຍ. ເອົາ ສະບາຍດີ ອາຈານແສງ. ໂດຍ ຂະນ້ອຍ ສະບາຍດີທ່ານພໍ່. ສະບາຍດີ ອັນນັ້ນ ພວກເຮົາບໍ່ໄດ້ມາເນາະ. ບໍ່ ມື້ນີ້ເພິ່ນມີພາລະກິດໄປຂະນ້ອຍ. ໂອ້ ມັນນະ ໂລກຍຸງ ຍຸງຫຼາຍກັນທີ່ນີ້ກໍໄດ້ ຜູ້ຕາຍກໍມີ ຜູ້ຈະໄດ້ ໂດຍ ສາລະພັດແນວ. ໂດຍ. ເອົາຜູ້ຂ້າທຳມະສາດ ໃນນາມສະມາຊິກລ້ານຄ້າຜູ້ໜຶ່ງ ຂໍຮຽກຮ້ອງໃຫ້ປະຊາຊົນຊາວລາວໃນປະເທດ ຜູ້ມີສາມັກຄີກັນເດີ ຮຽກຮ້ອງໃຫ້ພັກ ແລະ ລັດຂອງ ສປປ ລາວ ຫັ້ນນະ ລາອອກຈາກຕຳແໜ່ງ ຫຼືບໍ່ຊັ້ນກໍຂັບໄລ່ອອກຈາກຕຳແໜ່ງ ເພາະວ່າ ສປປ ລາວ ຫັ້ນ ມັນບໍ່ແມ່ນອັນນັ້ນ ລັດຖະບານແລ້ວ ມັນເປັນກອງໂຈນ. ແມ່ນແລ້ວ. ເປັນກອງໂຈນແທ້ໆນີ້ແຫຼະ. ໂດຍ ບໍ່ໄດ້ປະຕິບັດສິ່ງໃດທີ່ວ່າເປັນຄວາມ ເປັນຜົນດີແກ່ປະເທດຊາດບ້ານເມືອງ ບໍ່ມີເລີຍ. ຜູ້ຂ້າຢາກຮຽກຮ້ອງໃຫ້ທຸກຄົນຮ່ວມມືຮ່ວມໃຈກັນ ເຮັດ ຂຽນຈົດໝາຍບໍ ຫຼືວ່າຈັ່ງໃດ ໄປຫາສະຖານທູດຂອງມະຫາອຳນາດຕ່າງໆ ຢູ່ໃນວຽງຈັນຫັ້ນນະ. ໂດຍ ໂດຍ. ຮຽກຮ້ອງໃຫ້ມີການ ໃຫ້ຫວຽດນາມເຫຼືອອອກຈາກເມືອງລາວ ຮຽກຮ້ອງໃຫ້ນານາຊາດຫັ້ນຊ່ອຍກັນ ຊ່ອຍລາວ ໃນການໄລ່ຫວຽດນາມເຫຼືອອອກຈາກເມືອງລາວຫັ້ນນະ. ເພາະວ່າຫວຽດນາມເຫຼືອມັນເປັນອຸປະສັກ ເປັນຕົ້ນຕໍຂອງບັນຫາສຳຄັນທີ່ສຸດເວລານີ້. ຄັນວ່າຫວຽດນາມເຫຼືອບໍ່ອອກຈາກເມືອງລາວແລ້ວ ບັນຫາບໍ່ສິ້ນສຸດ ມັນຄາຢູ່ນຳຫວຽດນາມເຫຼືອນີ້ແຫຼະ. ແລ້ວກໍປະການສຳຄັນ ມັນຍັງຮຽກຮ້ອງໃຫ້ມີການເລີກສ້າງລັດທິຄອມມູນິດໃນລາວ ເພາະວ່າຄອມມູນິດເປັນພິດແກ່ເມືອງລາວ. ເຮົາຜູ້ຂ້າກໍເວົ້າເທົ່ານີ້ແຫຼະ. ສະບາຍດີເດີພີ່ນ້ອງເອີຍ ບາຍບາຍ. ບາຍຂ້ານ້ອຍ. ບາຍບາຍ. ບາຍຂ້ານ້ອຍ. ນີ້ກໍແມ່ນຍາພໍ່ເນາະ ຍາພໍ່ທຳມະຊາດ ທີ່ປຶກສາຂອງສາມເຫຼົ່າທັບທະຫານກ້າ ເພິ່ນໄດ້ອອກມາບັ້ນສຸດທ້າຍ. ກໍຂໍໃຫ້ທ່ານພໍ່ ແລະ ຄອບຄົວຢູ່ເຢັນເປັນສຸກ ແລະ ທີມງານທະຫານກ້າເຮົາທຸກທ່ານເຊັ່ນດຽວກັນ. ພີ່ນ້ອງ ຢາກຂໍປະກາດໄປທາງໜ້າຈໍ ພີ່ນ້ອງມວນຊົນຄົນລາວເຮົາ ຢູ່ທຸກມຸມທຸກແຈ ທີ່ວ່າໃນງານເດືອນ 3 ວັນທີ 21 ເຮົາຈະໄດ້ຈັດຢູ່ໃນເມືອງຟໍເວີດ ເທັກຊັສນັ້ນ ຢາກໃຫ້ພີ່ນ້ອງນັ້ນໄປພົບປະສັງສັນກັນໃນງານສະເຫຼີມສະຫຼອງວັນກອງທັບແຫ່ງຊາດຂອງພວກເຮົາຢູ່ໃນເມືອງຟໍເວີດ. ຂໍໃຫ້ພີ່ນ້ອງ ພໍ່ແມ່ ອ້າຍເອື້ອຍນ້ອງ ຍິງຊາຍ ນ້ອຍໃຫຍ່ ສະຫຼະເວລາອັນມີຄຸນຄ່ານັ້ນ ໄປພົບໄປພໍ້ກັນ ແລະ ໄປເຫັນກັນ ໄປຈັບມືຖືແຂນກັນ ແລະ ໄປມ່ວນຊື່ນລື່ນເລີງນຳກັນ ໄປສ້າງຄວາມສະໝານສາມັກຄີ ເປັນໝູ່ເປັນກອງ ເປັນເພື່ອນເປັນຝູງ ເປັນປ້າເປັນລຸງພໍ່ແມ່ກັນໃນມື້ນັ້ນ ໃຫ້ຫຼາຍເທົ່າທີ່ຈະຫຼາຍໄດ້ຂະນ້ອຍ. ຂໍປະກາດໄປເຖິງເຈົ້ານາຍທຸກໆທ່ານທີ່ເຄີຍເປັນອະດີດນາຍຮ້ອຍ ນາຍພັນ ນາຍສິບ ນາຍຈ່າ ທີ່ໄດ້ຮັບໃຊ້ໃນກອງທັບແຫ່ງຊາດ ເຄີຍເປັນຜູ້ພິທັກສັນຕິລາດ ຮັບໃຊ້ຊາດດ້ວຍກັນ ກໍຍິນດີເຊີນທ່ານໄປທຸກໆທ່ານ ໄປພົບໄປພໍ້ກັນ ແລະ ສາມເຫຼົ່າທັບທະຫານກ້າ ຫຼືວ່າກອງທັບຂອງດອກເຕີເຈມ ຫຼືວ່າກອງທັບຂອງທ່ານ ຂ້າພະເຈົ້າກໍລືມຊື່ເພິ່ນເນາະ ກໍເພິ່ນຊິມາພົບພໍ້ກັນ ຫຼາຍໆທ່ານຈະມາພົບພໍ້ກັນໃນງານວັນນັ້ນ. ກໍຢາກໃຫ້ພີ່ນ້ອງນັ້ນເປີດໂອກາດອັນດີ ອັນເໝາະສົມນີ້ ເຂົ້າໄປພົບພີ່ພົບນ້ອງ ໄປສ້າງຄວາມມ່ວນຊື່ນ ໄປສະເຫຼີມສະຫຼອງງານສະເຫຼີມສະຫຼອງໃນກອງທັບແຫ່ງຊາດ 23 ມີນາ ແຕ່ເຮົາເຮັດຂຶ້ນມາໃນວັນທີ 21 ກໍບໍ່ວ່າກັນພີ່ນ້ອງ ກໍຂໍຮຽນເຊີນໄປ ພໍ່ແມ່ອ້າຍເອື້ອຍນ້ອງ ບ້ານໃກ້ເຮືອນຄຽງ ແຖວເຂດເມືອງຟໍເວີດນັ້ນ ໃຫ້ໄປຮ່ວມກັນ. ໝູ່ກອງອ້າຍເອື້ອຍນ້ອງທີ່ນັ່ງຊົມນັ່ງຟັງ ໄປພົບໄປພໍ້ກັນ ພໍ່ແມ່ອ້າຍເອື້ອຍນ້ອງທີ່ຮູ້ຈັກກັບຂ້າພະເຈົ້າມາກມາຍ ຢູ່ໃນເມືອງຟໍເວີດນັ້ນ ໄປພົບກັນໃນມື້ນັ້ນຂະນ້ອຍ. ເຖິງຈັ່ງໃດກໍຝາກຄວາມຮັກຄວາມແພງໄປເຖິງພີ່ນ້ອງຊາວເມືອງຟໍເວີດ ພ້ອມດ້ວຍທີມງານ ຢູ່ທາງເມືອງຟອດເວີດ ກະດີໃຈທີ່ເຮົາຈະໄດ້ພໍ້ກັນໃນຄັ້ງນີ້. ແຕ່ລະປີເຮົາຈະພໍ້ກັນຢູ່ບໍ່ລັດໜຶ່ງກະລັດໜຶ່ງ ບໍ່ລັດໜຶ່ງກະລັດໜຶ່ງ ແຕ່ກອງທັບແຫ່ງຊາດ ນັກຮົບພິເສດ ຄົນຮັກຊາດຮັກແຜ່ນດິນ ໄປດ້ວຍຄວາມບໍລິສຸດ. ໃຜຊິມາຂຸດ ໃຜຊິມາວ່າ ໃຜຊິມາດຸດ່າພາບພຽ ເຮົາກໍບໍ່ໄດ້ຢ້ານ ບໍ່ໄດ້ກົວ ເພາະເຮົາເຮັດເພື່ອຊາດລາວ ເຮົາເຮັດເພື່ອຄົນລາວ ເຮົາໄປສະໝານສາມັກຄີເພື່ອລາວ ເຮົາບໍ່ໄດ້ໄປເຮັດເພື່ອປະເທດອື່ນເມືອງທ່ານ ບໍ່. ສາມຊົນຊາດ 68 ຊົນເຜົ່າເກີດໃນລາວ ພີ່ນ້ອງຍິນດີຕ້ອນຮັບໄປຮ່ວມງານໃນມື້ນັ້ນ. ເປັນໂອກາດອັນດີງາມ ເປັນໂອກາດອັນພິເສດ ພິເສດ ພີ່ນ້ອງຈະໄດ້ພົບກັນແນ່ນອນ ພີ່ນ້ອງ ໃນມື້ນັ້ນໄດ້ພົບກັນແນ່ໆ ພີ່ນ້ອງ. ຖ້າບໍ່ເຈັບບໍ່ໄຂ້ ໄດ້ພົບຂ້າພະເຈົ້າ ພ້ອມດ້ວຍທີມງານແນ່ນອນ. ຂ້າພະເຈົ້າກະໃນຄ່ຳຄືນມື້ນີ້ກະໝົດເວລາແລ້ວນະ. ຂໍຂອບອົກຂອບໃຈທຸກສາຍທຸກສຽງທີ່ໂທເຂົ້າມາປະກອບສ່ວນໃນຄ່ຳຄືນມື້ນີ້. ກໍຂໍຂອບອົກຂອບໃຈພີ່ນ້ອງທີ່ນັ່ງຊົມນັ່ງຟັງ. ກໍຂໍຂອບອົກຂອບໃຈພີ່ນ້ອງທີ່ກົດໄລກົດແຊ ກົດຕິດຕາມ. ພີ່ນ້ອງ ຂໍຂອບອົກຂອບໃຈທີ່ພີ່ນ້ອງເຄີຍເຊັນພີທີເຊິນ ຫຼື ສົ່ງປັດຈຸປັດໄຈເຂົ້າມາທາງອອນລາຍ ຫຼື ທາງ PO Box. ອັນນີ້ກໍຂໍຂອບອົກຂອບໃຈ. ຊາດ ແລະ ແຜ່ນດິນຂອງເຮົາທີ່ເກີດຂຶ້ນໄດ້ ກໍຍ້ອນຄົນລາວເຮົາ ພີ່ນ້ອງ ສະໝານສາມັກຄີກັນໄວ້ ພີ່ນ້ອງ ຄືສັນຍາ 54 62 73 ທີ່ທະຫານກ້າເອົາອອກມາເປັນປະເດັນການຕໍ່ສູ້. ອັນນີ້ແມ່ນເຮົາຈະບໍ່ຖິ້ມເດັດຂາດ. ເຖິງຈັ່ງໃດກໍຝາກຄວາມຮັກຄວາມແພງໄປເຖິງພີ່ນ້ອງທັງປະເທດລາວ. ຂໍໃຫ້ມີນ້ຳໃຈເບິ່ງແຍງດູແລກັນ. ຖ້າໄດ້ຍິນຂ້າພະເຈົ້າປະກາດໄປ ກໍເວົ້າຕິດຕໍ່ໆກັນໄປ ວ່າໃຫ້ກັບໄປບ້ານໄປເມືອງຊະ. ຢ່າຊິຢູ່ບ່ອນແອອັດ. ເຮົາບໍ່ມີແມສຊິງົມຫູດັງເຮົາ, ລັດຖະບານກໍບໍ່ຊື້ມາແຈກຈ່າຍ, ແລ້ວກໍໃນປະເທດລາວກໍບໍ່ມີຂາຍອີກ, ຫາຊື້ກໍຍາກ, ລາຄາກໍແພງ ພີ່ນ້ອງ. ອັນນີ້ແມ່ນເຂົາຈະປ່ອຍຄົນລາວເຮົາຕາຍ, ເພາະວ່າຕາຍແລ້ວ ແກ້ວມັນກໍຊິເອົາງ່າຍ, ເຈັກມັນກໍຊິເອົາງ່າຍ ປະເທດລາວ. ອັນນີ້ຂໍໃຫ້ພີ່ນ້ອງຄົນລາວພາຍໃນ ແລະ ພາຍນອກເຂົ້າໃຈເຊິ່ງກັນແລະກັນ, ຢ່າຊິໄປສົນໃຈ ແລະ ກັງວົນນຳພວກ ສປປ ລາວ ທີ່ວ່າມັນປຸ້ນຊາດປຸ້ນແຜ່ນດິນເຮົາ, ພາກັນຂັບໄລ່ມັນໜີຈາກປະເທດຊາດບ້ານເມືອງເຮົາ. ເອົາ ພົບກັບຂ້ານ້ອຍໃນມື້ອື່ນ ເວລາເດີມ. ໃນຄ່ຳຄືນມື້ນີ້ໝົດເວລາພໍດີ. ຂໍລາພີ່ນ້ອງໄປພຽງສ່ຳນີ້. ອ້າວ ບາຍຂ້ານ້ອຍ.